19 ທ່ານເຂົ້າມາເບິ່ງຕອນນີ້. ໂອເຄ ກະຊິຂໍເລີ່ມເນາະ ເຈົ້າທ່ານຜູ້ຊົມ ທັກທາຍສະບາຍດີທ່ານຜູ້ຊົມທຸກທ່ານທີ່ຄອຍໃຫ້ກຽດຕິດຕາມຊ່ອງຂອງທາງກີນ້ອຍ Channel ໂດຍດີຕະຫຼອດມາ ຖືວ່າເປັນເວລາຍາວນານມາເຖິງ 3 ປີກວ່າປີແລ້ວເນາະ ທີ່ວ່າຊ່ອງແອດມິນໄດ້ຢູ່ໃນສັງຄົມ ແລະກະທ່ານຜູ້ຊົມຄອຍຕິດຕາມ. ສຳລັບທ່ານຜູ້ຊົມທີ່ເຂົ້າຕິດຕາມມາແຕ່ດົນແຕ່ນານ ກໍຕ້ອງຂໍຂອບໃຈເປັນພິເສດ ແລະກະຂໍຂອບໃຈນຳທ່ານຜູ້ຊົມທີ່ກຳລັງເຂົ້າມາເບິ່ງໃໝ່. ຖ້າຫາກວ່າເບິ່ງໄປແລ້ວ ຖ້າຫາກວ່າພໍໃຈຫຍັງຕ່າງໆ ກໍຢ່າລືມກົດ Subscribe ໃຫ້ຊ່ອງແອດມິນແດ່ເດີ ເພື່ອວ່າທ່ານຜູ້ຊົມກໍຈະບໍ່ພາດກ່ຽວກັບເລື່ອງການອັບໂຫຼດຂ່າວໆກ່ຽວກັບຄວາມເປັນລາວນີ້ແຫຼະ ການສ້າງສາພັດທະນາປະເທດຊາດຕ່າງໆ ຂ່າວໆທີ່ເກີດຂຶ້ນຢູ່ໃນເມືອງລາວທີ່ມີມູນຄວາມຈິງ ແລະກະຝາກເຖິງກ່ຽວກັບທາງທ່ານຜູ້ຊົມທີ່ວ່າສົນໃຈທີ່ຢາກມີສ່ວນຮ່ວມເນາະ ໃນການຮັບຊົມຫຍັງຕ່າງໆ ເພື່ອສົ່ງເສີມແອດມິນໃຫ້ນຳສະເໜີກ່ຽວກັບເລື່ອງລາວຂອງປະເທດລາວເຮົາສູ່ສາຍຕາຊາວໂລກ ເພາະວ່າມຸມມອງຂອງແຕ່ລະຄົນມັນແຕກຕ່າງກັນ. ກໍຢ່າລືມກົດຕິດຕາມ ກົດໄລ ຫຼືວ່າກົດແຊໃຫ້ຊ່ອງຂອງແອດມິນແດ່ເດີເຈົ້າ. ເອົາລະ ບັດນີ້ເຮົາມາເບິ່ງກ່ຽວກັບອາຊຽນເນາະ ໂດຍສະເພາະແມ່ນແອດມິນເອງກໍໄດ້ໃສ່ຫົວຂໍ້ວ່າ ອາຊຽນເບິ່ງລາວ ເປັນຫຍັງອາຊຽນບາງຄົນໃນບາງປະເທດຈຶ່ງມັກປຽບທຽບໃສ່ແຕ່ປະເທດລາວ. ຕ້ອງເຂົ້າໃຈເດີ ແອດມິນບໍ່ໄດ້ເໝົາກວມລວມແຕ່ລະຄົນ ແຕ່ລະປະເທດພ້ອມເນາະ. ແອດມິນໃສ່ບອກວ່າ ບາງຄົນໃນບາງປະເທດຈຶ່ງມັກມີຫຍັງກໍມາປຽບທຽບໃສ່ປະເທດລາວ. ລ່າສຸດເນາະເຈົ້າທ່ານຜູ້ຊົມ ລ່າສຸດຖືວ່າມີທາງເພຈເນາະ ມີທາງເພຈຂອງອາຊຽນເຮົານີ້ແຫຼະ ແອດມິນຈະບໍ່ບອກເນາະວ່າເປັນເພຈຂອງປະເທດໃດ ແຕ່ວ່າໃສ່ສະບັບເປັນພາສາອັງກິດ ໃນການທີ່ມັກລົງຂ່າວໆກ່ຽວກັບອາຊຽນ ເພິ່ນກໍຈະມັກເຮັດກ່ຽວກັບເລື່ອງຄວາມເປັນອາຊຽນ. ອັນນີ້ກໍຖືວ່າຂໍສະແດງຄວາມຊົມເຊີຍ ແລະກໍຍິນດີນຳທີ່ວ່າເຮັດເລື່ອງລາວທີ່ມັນກ່ຽວພັນກັນກັບອາຊຽນຂອງພວກເຮົາ. ຢ່າລືມວ່າຊາດອາຊຽນຂອງພວກເຮົາແມ່ນເປັນຊາດໜຶ່ງທີ່ໃຫຍ່ ແລະກະເປັນຊາດອາຊຽນທີ່ວ່າມີພົນລະເມືອງຫຼາຍຮ້ອຍລ້ານຄົນເຊັ່ນດຽວກັນເຈົ້າທ່ານຜູ້ຊົມ. ສະນັ້ນເມື່ອຮວມເຂົ້າກັນແລ້ວກໍເປັນກຸ່ມກ້ອນໃຫຍ່ຂອງອາຊຽນ. ສະນັ້ນອາຊຽນເຮົາຈຶ່ງມີບົດບາດໃນເວທີສາກົນ ແລະໃນເວທີໂລກ ສາມາດຄານອຳນາດທາງດ້ານເສດຖະກິດ ແລະກະເຮັດໃຫ້ຫຼາຍໆປະເທດສົນໃຈທີ່ຢາກເຂົ້າມາຮ່ວມມື ຮ່ວມລົງທຶນ ບໍ່ວ່າຈະເປັນທາງການເສດຖະກິດ ຫຼືວ່າການເມືອງ ກໍເຫັນວ່າມີຫຼາຍໆປະເທດຈາກມະຫາອຳນາດໃຫ້ຄວາມສົນໃຈເຂົ້າມາໃນກຸ່ມຊາດອາຊຽນຂອງພວກເຮົາ. ໜຶ່ງໃນນັ້ນກໍໜີບໍ່ພົ້ນອອກຈາກ ສປ ຈີນ ກໍເປັນອີກຊາດໜຶ່ງ, ສ ລັດເຊຍກໍເຊັ່ນດຽວກັນ, ອາເມລິກາເຊັ່ນດຽວກັນເນາະ, ອີກຫຼາຍໆປະເທດທີ່ວ່າມີອາຊຽນບວກ. ເຮົາສາມາດສັງເກດເຫັນໄດ້ວ່າເວລາເພິ່ນມີການຈັດກອງປະຊຸມອາຊຽນ ເປັນຫຍັງຈຶ່ງມີອາຊຽນບວກໜຶ່ງ ບວກສອງ ບວກສາມ ພາຄີຫຍັງຕ່າງໆ. ນັ້ນແຫຼະກໍຄືວ່າອາຊຽນ ຍົກຕົວຢ່າງອາຊຽນຈີນຈັ່ງຊີ້ ເພິ່ນກໍຈະມີກ່ຽວກັບເລື່ອງການປຶກສາລະຫວ່າງອາຊຽນ ແລະ ຈີນ, ອາຊຽນອິນເດຍບໍ, ອາຊຽນອາເມລິກາ, ອາຊຽນຫຍັງ ເກົາຫຼີໃຕ້ ຫຍັງປະມານນີ້ເຈົ້າທ່ານຜູ້ຊົມ. ສະນັ້ນອາຊຽນເຮົາຈະເປັນແກນກາງໃນການປະສານງານຫຍັງຕ່າງໆ. ອັນນີ້ຄືຄວາມໝາຍ ຄວາມສຳຄັນຂອງອາຊຽນຂອງເຮົາ. ສະນັ້ນຢ່າລືມວ່າ 10 ປະເທດໃນ Southeast Asia ຫຼືວ່າອາຊີຕາເວັນອອກສຽງໃຕ້ ຫຼືອາຊຽນຂອງເຮົານີ້ແມ່ນປະເທດທີ່ໄດ້ຖືກສ້າງຕັ້ງຂຶ້ນ. ໜຶ່ງໃນນັ້ນແມ່ນ ສປປ ລາວ ກໍໄດ້ເຂົ້າຮ່ວມກັບອາຊຽນນະ. ສະນັ້ນໝາຍຄວາມວ່າອາຊຽນເຮົາແມ່ນ ຖ້າຫາກລວມພະລັງກັນແລ້ວກໍຖືວ່າກໍບໍ່ໄດ້ນ້ອຍກວ່າຊາດອື່ນເດ້ເນາະເຈົ້າທ່ານຜູ້ຊົມ. ສະນັ້ນຈຶ່ງເປັນເຫດຜົນທີ່ຈະຕ້ອງຮ່ວມມືກັນຫຼາຍກວ່າເອົາມາປຽບທຽບໃນເຊີງທີ່ບາງອັນບໍ່ຄ່ອຍສ້າງສັນກໍມີເນາະ. ໂດຍສ່ວນໃຫຍ່ເຮົາເຫັນກໍຖືວ່າປຽບທຽບສ້າງສັນ ແລະ ບາງອັນກໍຖືວ່າເປັນເກມໃນການ ຄັນເຮົາຕີຄວາມໝາຍແບບວິເຄາະໃນເຊີງຈຸດທີ່ເຂົາເຈົ້າຢາກມາປຽບທຽບກັນ ກໍຄືລັກສະນະແບບວ່າ ເປັນຫຍັງຄືວ່າເອົາລາວມາປຽບທຽບ ປະເທດອື່ນມີໂດຍສ່ວນໃຫຍ່ເນາະ ເປັນຫຍັງບໍ່ປຽບທຽບ ເປັນຫຍັງມັກປຽບທຽບໃສ່ແຕ່ລາວ ຫຼືວ່າຄຳວ່າປະເທດລາວຂອງເຮົາຍັງຢູ່ໃນຄວາມຄິດ ແລະກະຍັງຄົງຢູ່ໃນການປຽບທຽບຂອງບາງຄົນໃນບາງປະເທດ ວ່າເປັນປະເທດທີ່ລ້າຫຼັງ ຍັງດ້ອຍພັດທະນາກວ່າເຂົາເຈົ້າຫຼາຍ. ເຈົ້າ ຖ້າຫາກເບິ່ງມຸມມອງໃນການພັດທະນາ ຖ້າຫາກປຽບທຽບໃສ່ຖະໜົນຫົນທາງ ຫາກປຽບທຽບໃສ່ກ່ຽວກັບເລື່ອງເສດຖະກິດຫຍັງຕ່າງໆ ກ່ຽວກັບເລື່ອງ ເງິນເຟີ້ບໍ່ໃນຊ່ວງນີ້. ເຮົາກໍຍອມຮັບຄວາມເປັນຈິງວ່າ ເຮົາບາງອັນມັນກໍຍັງບໍ່ທັນໄດ້ເຖິງຂັ້ນວ່າ perfect ສົມບູນ ແມ້ແຕ່ປະເທດເຂົາເຈົ້າເອງ ເຂົາກໍຍັງບໍ່ທັນ perfect ຄືກັນເນາະ. ບໍ່ມີປະເທດໃດໃນໂລກນີ້ທີ່ perfect ຫຼືວ່າສົມບູນແບບໄດ້ເທື່ອ. ແມ້ກະທັ່ງປະເທດມະຫາອຳນາດກໍຍັງມີສິ່ງທີ່ຍັງບໍ່ທັນ perfect. ສະນັ້ນ ການປຽບທຽບ ຖ້າຫາກປຽບທຽບໃນເຊີງທີ່ມັນມີຮູບແບບທີ່ສ້າງສັນ ເອົາບົດຮຽນມາ ແລ້ວກະເອົາມາໃຊ້ ມາປຽບທຽບເບິ່ງຕົວຈິງ ມັນກໍຈະເປັນລັກສະນະແບບມີທາງບວກຫຼາຍ. ແຕ່ຫາກມາເຮົາໃນຮູບແບບໃນການລັກສະນະແບບເຍີ້ຍຢັນບໍ ຫຼືວ່າໃນມຸມມອງທີ່ຫຼ້າຫຼັງກ່ອນ ມັນກໍຈະເປັນອີກມຸມມອງໜຶ່ງ ຈະເຮັດໃຫ້ກຸ່ມຄົນໜຶ່ງຄິດວ່າ ເຈົ້າພະຍາຍາມທີ່ຈະຂົ່ມຊາດອື່ນ ໂດຍສະເພາະແມ່ນຊາດໃນອາຊຽນຂອງເຈົ້າ. ເປັນຫຍັງສົງຄາມມັກເກີດໃນໂລກຂອງເຮົາ? ເປັນຫຍັງຄົນຈຶ່ງບໍ່ຄ່ອຍໃຫ້ຄ່າປະເທດທີ່ຈະເລີນແລ້ວ ແຕ່ມັກຂົ່ມປະເທດອື່ນ? ຍ້ອນເຫດຜົນນີ້ແຫຼະເຈົ້າ. ຍ້ອນເຫດຜົນວ່າ ໜຶ່ງ ປະເທດຂອງເຮົາ ຍົກຕົວຢ່າງວ່າປະເທດເຮົາອຳນາດໃຫຍ່ແລ້ວເນາະ ຮັ່ງມີດີໄດ້ກວ່າໝູ່ແລ້ວ ມັກແຕ່ຈະເຫັນປະເທດອື່ນນີ້ດ້ອຍກວ່າ ແລ້ວກໍປຽບທຽບວ່າຕົວເອງນີ້ເກັ່ງກວ່າທຸກດ້ານ ນຳໄປສູ່ການເວົ້າກັນວ່າການຢຽດສຽດສີ. ເຮົາເຫັນມາໃນຫຼາຍປະເທດວ່າມີການຢຽດສີພັນຫຍັງຕ່າງໆກໍມີແມ່ນບໍ່? ດ້ອຍຄ່າກ່ຽວກັບຄວາມເປັນມະນຸດນຳກັນຫຍັງຕ່າງໆປະມານນີ້ ມັນກໍຈະມັກໃຫ້ເກີດວ່າເປັນຄວາມດ້ອຍທາງໃຈ ແລ້ວກໍຈະມັກເຮັດໃຫ້ຜູ້ຄົນນະຜິດຖຽງກັນ ແລ້ວກໍ່ໃຫ້ເກີດມີການຕໍ່ສູ້ກັນ. ອັນນີ້ກໍນຳເຊິ່ງຜົນມາເຖິງຄວາມບໍ່ສາມັກຄີເນາະເຈົ້າທ່ານຜູ້ຊົມ. ສະນັ້ນ ກ່ຽວກັບເລື່ອງການທີ່ປຽບທຽບ ມັນກໍມີຫຼາຍຮູບມອງທີ່ປຽບທຽບ ແຕ່ເຮົາມາເບິ່ງຕອນນີ້ເນາະເຈົ້າທ່ານຜູ້ຊົມ ກ່ຽວກັບເລື່ອງປຽບທຽບນີ້ ຖາມວ່າເປັນເລື່ອງທີ່ດີບໍ່? ມັນເປັນເລື່ອງທີ່ດີ ແຕ່ວ່າຖ້າຫາກປຽບທຽບໃນທາງທີ່ຖືກເນາະ ໃນທາງທີ່ມັນເໝາະສົມ ເຊັ່ນວ່າວັດທະນະທຳເນາະ ເອົາຍົກຕົວຢ່າງ ເຊັ່ນວ່າກ່ຽວກັບເລື່ອງວັດທະນະທຳ ຮີດຄອງປະເພນີ ສົມມຸດວ່າເຮົາໃສ່ຊຸດປະຈຳຊາດເຮົາ ເຮົາອາດຈະມາຖ່າຍທຳ ແລ້ວເອົາໄປປຽບທຽບກັນໃນອາຊຽນ ເປັນການໂປຣໂມດສົ່ງເສີມຮູບແບບວັດທະນະທຳ ວ່າຊຸດແຕ່ລະປະເທດນັ້ນມີຄວາມໝາຍທີ່ແຕກຕ່າງກັນ. ສ່ວນວ່າຄວາມມັກຂອງແຕ່ລະຄົນ ມຸມມອງວ່າມັນຈະງາມ ໃຜງາມກວ່າກັນນັ້ນ ອັນນັ້ນມັນເປັນສິດທິໃນມຸມມອງຂອງແຕ່ລະຄົນ ວ່າຈະເບິ່ງວ່າຂ້ອຍມັກຊຸດປະເທດໃດ. ບໍ່ມີໃຜທີ່ຈະປະຕິເສດໄດ້ກ່ຽວກັບຄວາມມັກ. ແນ່ນອນ ຖ້າຫາກເຮົາຄືຄົນລາວຈັ່ງຊີ້ ເຮົາເຫັນຊຸດປະຈຳຊາດລາວ ແມ່ຍິງໃສ່ ເບິ່ງແລ້ວ ໂອ້ ງາມ ເບິ່ງປະເທດອື່ນກໍງາມຄືກັນ ຕ່າງແຕ່ວ່າເຮົາງາມກວ່າ. ຍົກຕົວຢ່າງ ເຮົາກໍຕ້ອງພ້ອມເອົາປະເທດເຮົາ ເພາະວ່າຫຍັງ? ເພາະວ່າມັນພໍໃຈ ແມ່ນບໍ່ເຈົ້າທ່ານຜູ້ຊົມ? ອັນນີ້ຄືການປຽບທຽບ ບໍ່ມີບັນຫາກ່ຽວກັບເລື່ອງແບບນັ້ນ. ແລ້ວຊຸດແຕ່ລະຊຸດມາ ມັນບົ່ງບອກເຖິງຊາດໃນອາຊຽນ ມັນກໍເປັນການໂຄສະນາສົ່ງເສີມ ໂປຣໂມດຊາດໃນອາຊຽນເຮົາ ເປັນສິ່ງທີ່ດີເຈົ້າທ່ານຜູ້ຊົມ. ແລ້ວບາງອັນທີ່ວ່າບໍ່ຄວນປຽບທຽບເນາະ ແອດມິນກໍຈະມາເວົ້າຫຼາຍໆຢ່າງຢູ່ສຳລັບມື້ນີ້ ກ່ຽວກັບການປຽບທຽບ ເຮົາໃຫ້ເຫັນ ຍົກຕົວຢ່າງມາໃຫ້ເຫັນ ກ່ຽວກັບເລື່ອງການປຽບທຽບໃນການກໍ່ສ້າງສະໜາມບິນໃໝ່ຂອງປະເທດກຳປູເຈຍ Cambodia ເນາະເຈົ້າທ່ານຜູ້ຊົມ ທີ່ວ່າມີຊື່ວ່າເຕັກໂຮຫວາ International Airport ຫຼືວ່າເຕັກໂນ ເຕັກໂຮເນາະ International Airport ແລ້ວກະເຂົາປຽບທຽບໃສ່ວັດໄຕ International Airport ລ້ວນແລ້ວແຕ່ເປັນສະໜາມບິນສາກົນເຊັ່ນດຽວກັນ ຕ່າງແຕ່ວ່າຂອງປະເທດກຳປູເຈຍແມ່ນປຸກສ້າງທີ່ເຂົາຂຽນໃສ່ໃນນີ້ ໃນພື້ນທີ່ 2600 ເຮັກຕາເນາະ ແລ້ວວັດໄຕ International Airport ຫຼືວ່າສະໜາມບິນສາກົນວັດໄຕ ມີເນື້ອທີ່ 350 ເຮັກຕາ. ໝາຍຄວາມວ່າມັນຈັກເປີເຊັນໃນນີ້? ແອດມິນແທ້ກໍບໍ່ເກັ່ງເລື່ອງນີ້ ບໍ່ທັນໄດ້ຄິດໄລ່ຫຍັງຕ່າງໆ. ເອົາ ທ່ານຜູ້ຊົມກໍໄປຄິດໄລ່ເບິ່ງວ່າມັນກວມລວມສະໜາມບິນຂອງ ເນື້ອທີ່ສະໜາມບິນຂອງກຳປູເຈຍ 2600 ເຮັກຕາ ແລ້ວກໍສະໜາມບິນຂອງລາວມີແຕ່ 350 ເຮັກຕາ. ຖ້າຫາກມາປຽບທຽບກັນ ແມ້ແຕ່ປາຍຂອງເຮົາກໍຍັງບໍ່ສູ້ເຂົາເນາະ. ອັນປຽບທຽບ ເຂົາປຽບທຽບແບບນີ້ເນາະ. ຍັງບໍ່ເວົ້າກ່ຽວກັບເລື່ອງຕົວອາຄານທີ່ວ່າເຂົາເຈົ້າມີການປຸກສ້າງອອກແບບໃໝ່ ຖືວ່າກໍ່ສ້າງແລ້ວກໍເຫັນແລ້ວກໍ ໂອ້ ກໍເບິ່ງແລ້ວກໍຄືວ່າທັນສະໄໝ ກໍຂໍສະແດງຄວາມຍິນດີນຳປະເທດກຳປູເຈຍເນາະ ທີ່ວ່າມີສະໜາມບິນໃໝ່ແບບນີ້ອອກມາ. ແລະເຮົາເຫັນວ່າປະມານສາມມື້ຫຼັງນີ້ ປະມານວັນທີ 13 14 15 ນີ້ບໍ ເພິ່ນປ ປະກາດເປີດກ່ຽວກັບສະໜາມບິນສາກົນຂອງທາງກຳປູເຈຍນີ້ເນາະ. ແລະ ຕັ້ງແຕ່ວ່າຮູບແບບມັນຢູ່ບ່ອນນີ້ເຈົ້າທ່ານຜູ້ຊົມ ມັນຢູ່ບ່ອນວ່າ ເປັນຫຍັງເຂົາຈັ່ງມາປຽບທຽບໃສ່ສະໜາມບິນລາວ ວັດໄຕເຮົານີ້ກໍ່ສ້າງມາ ແອດມິນບໍ່ໄດ້ເບິ່ງປີວ່າປີໃດ ແຕ່ວ່າກະມາດົນນານພໍສົມຄວນເຕີບແລ້ວລະເນາະ. ແລ້ວເຂົາມາປຽບທຽບໃສ່ສະໜາມບິນໃໝ່ ທີ່ວ່າຫາກໍສ້າງໃໝ່ ແນ່ນອນຮູບແບບເກົ່າສ້າງຢູ່ໃນຕົວເມືອງກັບອອກໄປນອກເມືອງ ແລະ ກັບໃນການທີ່ວາງແຜນໃນການສ້າງໃໝ່ ມັນຕ້ອງເວີກກ່ອນຢູ່ແລ້ວ ເພາະວ່າທຸກຢ່າງມັນຕ້ອງມີແນວຄວາມຄິດ ຕ້ອງໄດ້ໝູນໃຊ້ເອົາບົດຮຽນສະໜາມບິນເກົ່າ ຫຼືວ່າບົດຮຽນອັນເກົ່າໆມາ ເພື່ອມາກໍ່ສ້າງ ມາປັບປຸງໃຫ້ມັນດີຂຶ້ນເວລາກໍ່ສ້າງໃໝ່ເນາະ. ແລະກະມັນຕ້ອງມາເບິ່ງຄືນເນາະ ເບິ່ງວ່າສະໜາມບິນນີ້ນະ ເພິ່ນບໍ່ໄດ້ບອກເຈາະຈົງວ່າຢູ່ໃນນີ້ວ່າມີການ ອັນນັ້ນນະ ນອກຈາກເນື້ອທີ່ແລ້ວ ກ່ຽວກັບບັນຈຸຜູ້ໂດຍສານທັງຂາພາຍໃນ ແລະ ຂາອອກນອກຕ່າງປະເທດຫຍັງຕ່າງໆ ບັນຈຸໄດ້ຈັກຜູ້ໂດຍສານນີ້ຈັກຄົນເນາະ. ອັນນີ້ເຮົາຍັງບໍ່ທັນຮູ້ ສະນັ້ນເພິ່ນປຽບທຽບໃສ່ ແຕ່ວ່າເລື່ອງໜຶ່ງ ຂະໜາດຂອງອັນນັ້ນນະ ສະໜາມບິນ ສອງ ປຽບທຽບໃສ່ຕົວອາຄານສະໜາມບິນ. ຮູບແບບອາຄານຂອງລາວເຮົານີ້ ເຮົາເບິ່ງສຳລັບບ້ານເຮົາ ມັນເໝາະສົມ ແຕ່ວ່າອະນາຄົດຖ້າຫາກເຮັດໄດ້ ກໍຈະເປັນການດີເນາະ ເພາະວ່າແຕ່ລະມື້ ແຕ່ລະເວັນ ແຕ່ລະເດືອນລະປີ ມັນກະມີການພັດທະນາຕົວເມືອງ. ໜຶ່ງໃນນັ້ນ ນະຄອນວຽງຈັນເຮົາກໍບໍ່ແຕກຕ່າງຫຍັງກັບນະຄອນຫຼວງຂອງອາຊຽນ ທີ່ແບບວ່າແຕ່ລະມື້ລະເວັນໄດ້ມີການເຕີບໃຫຍ່ຂະຫຍາຍຕົວຂອງຄວາມແໜ້ນໜາປະຊາກອນ. ແຕ່ຖ້າຫາກວ່າເຮົາຈະໄປປຽບທຽບໃສ່ເຂົາແບບນັ້ນ ເຮົາບໍ່ປຽບທຽບ ເພາະວ່າຫຍັງ? ປະຊາກອນລາວເຮົາມັນໜ້ອຍຢູ່ແລ້ວ ມີພຽງແຕ່ 7 ລ້ານ 5 ໄລ່ຊະ 8 ລ້ານ ມາຮອດປີ 2025 ນີ້ ແຕ່ວ່າຍັງບໍ່ທັນເປັນທາງການເດ້ເນາະ. ສຳລັບປະເທດອື່ນ ແມ້ແຕ່ກຳປູເຈຍເອງ ພົນລະເມືອງເຂົາກໍຍັງມີຫຼາຍກວ່າເຮົາເປັນທົບເຄິ່ງແລ້ວເນາະ. ບໍ່ເວົ້າຫວຽດນາມ ໄທ ຫຼືວ່າອິນໂດ ແຮ່ງບໍ່ເວົ້າແລ້ວ ອັນດັບໜຶ່ງເລີຍລະນະ ອາຊຽນ ເກືອບວ່າທັອບໆຂອງໂລກ ອິນໂດເນເຊຍເນາະ. ສະນັ້ນ ຮູບແບບກໍ່ສ້າງນີ້ ຖ້າຫາກຊິໃຫ້ລາວເຮົານີ້ມາເຮັດໃຫຍ່ໂຕມະໂຫຖານຄືກັນກັບປະເທດທີ່ມີປະຊາກອນຫຼາຍນີ້ ທ່ານຜູ້ຊົມຄິດເບິ່ງວ່າມັນເໝາະສົມບໍ່? ສົມເຫດສົມຜົນສ່ຳໃດ? ແລ້ວການເດີນທາງເຂົ້າອອກມາຂອງຕ່າງປະເທດ ນັກທ່ອງທ່ຽວ ນັກທຸລະກິດທີ່ເຂົ້າມາເຮັດວຽກຢູ່ພາຍໃນປະເທດລາວນີ້ ມີໜ້ອຍຫຼາຍພຽງໃດ ໃນການເດີນທາງແຕ່ລະມື້ ມີຖ້ຽວບິນມາຈັກຖ້ຽວ? ອັນນີ້ເຮົາຕ້ອງເບິ່ງຄືນກ່ອນ ເຂົາເຈົ້າຈັກຂະຫຍາຍເສັ້ນທາງສະໜາມບິນຫຍັງຕ່າງໆໄດ້ ບໍ່ແມ່ນວ່າຫ້າວໄດ້ຫ້າວ ຂະຫຍາຍຢາກໃຫຍ່ ຢາກເຮັດໃຫຍ່ກໍເຮັດໃຫຍ່ໄປໂລດ ບໍ່ແມ່ນ ມັນຕ້ອງເບິ່ງຄວາມພໍເໝາະພໍສົມເນາະ. ແລ້ວບາດນີ້ມາເບິ່ງສະໜາມບິນຂອງທາງກຳປູເຈຍ ເປັນຫຍັງຄືວ່າ ໂອ້ ເຮັດຂຶ້ນມາຄັ້ງນີ້ ເບິ່ງໃຫຍ່ ເບິ່ງແລ້ວກໍໂມເດີນ ແມ້ແຕ່ການຕົບແຕ່ງຢູ່ພາຍໃນກໍເບິ່ງສະໄຕແບບໂມເດີນ ແລ້ວກໍເບິ່ງແລ້ວກໍຄືວ່າທັນສະໄໝກວ່າລາວ ເຂົາປຽບທຽບ ກໍແມ່ນຢູ່ ເລື່ອງຍອມຮັບໄດ້ ມັນຮັບໄດ້ເນາະ ຖ້າຫາກວ່າມັນຢູ່ໃນ 2,600 ເຮັກຕາແທ້ ມັນກວ້າງຂວາງແທ້ ສ່ວນລາວມີ 350 ເຮັກຕາ ເຂົາປຽບທຽບແບບນີ້ ຖ້າມັນໃຫຍ່ແບບນັ້ນແທ້ ເຮົາກໍຍອມຮັບໄດ້ ຄວາມທັນສະໄໝເຮົາກໍຍອມຮັບໄດ້ວ່າເຂົາທັນສະໄໝກ່ອນ ອັນນີ້ມັນຮັບໄດ້ ແຕ່ວ່າສິ່ງທີ່ມັນໜ້າແປກໃຈລະຫວ່າງ ເຮົາເອົາຄວາມຄິດຂອງຄົນທີ່ມາປຽບທຽບຫັ້ນນະ ວ່າມາປຽບທຽບໄດ້ແນວໃດເນາະ ສົມມຸດວ່າແບບນີ້ ຄັນຊັ້ນຄືບໍ່ປຽບທຽບໃສ່ສະໜາມບິນປັກກິ່ງ ສະໜາມບິນຂອງທາງຈີນ ເອົ້າ ແມ່ນບໍ່ເຈົ້າທ່ານຜູ້ຊົມ? ຄືບໍ່ໄປປຽບທຽບແບບນັ້ນ? ສະນັ້ນ ມາເບິ່ງຄອມເມັນອີກ ເຮົາກໍເຫັນແລ້ວວ່າ ເຮົາອ່ານຄອມເມັນໃນນີ້ ມັນເປັນລັກສະນະແບບວ່າການເຍາະເຍີ້ຍ ແບບສຽດສີກັນ ລະຫວ່າງກຸ່ມຄົນໃນຊາດອາຊຽນ ແຕ່ເອົາລາວເຮົາເປັນຕົວແປໃນການມາຜິດຖຽງກັນ ມາປຽບທຽບໃສ່ ບໍ່ເວົ້າແຕ່ສະໜາມບິນ ຍັງມີອີກຫຼາຍໆຢ່າງ ແອດມິນກໍເຄີຍເບິ່ງຜ່ານມາ ບັງເອີນມື້ນີ້ມີທ່ານຜູ້ຊົມມາວ່າ ກິນໜ້ອຍເຈົ້າໃນນາມທີ່ໂປຣໂມດປະເທດລາວ ໃນນາມທີ່ເຈົ້າຢູ່ເມືອງລາວ ເຈົ້າອາດຈະຮູ້ດີກວ່າຄົນທີ່ບໍ່ເຄີຍມາຢຽບແຜ່ນດິນປະເທດລາວຊ້ຳນະ ວ່າເປັນແນວໃດ ແລະກະເຈົ້າກໍເຄີຍໄປປະເທດຫຼາຍໆປະເທດ ອາດຈະຄົງຊິຮູ້ດີວ່າປະເທດເຂົາເປັນແນວໃດ ແອດມິນກໍຂໍຂອບໃຈທີ່ສົ່ງຂໍ້ມູນຂ່າວໆມາໃຫ້ແບບນີ້ ແອດມິນແທ້ກໍໄປຢູ່ຫຼາຍປະເທດຢູ່ ແຕ່ວ່າກໍບໍ່ເຖິງຂັ້ນວ່າຫຼາຍເອົາແທ້ເອົາວ່າດອກ ກໍພໍເຫັນເນາະ ກໍພໍເຂົ້າໃຈໃນແຕ່ລະປະເທດມີການພັດທະນາແບບໃດນະ ເຮົາຈະມາເວົ້າຕື່ມໄປອີກເນາະ ແລະເຮົາກໍບໍ່ແມ່ນມັກ ຄົນລາວເຮົາບໍ່ຄ່ອຍມັກຈະໄປຂົ່ມຜູ້ອື່ນດອກເຈົ້າ ແລ້ວກໍບໍ່ຄ່ອຍຍໍໂຕປານໃດ ສະນັ້ນເປັນປະເທດທີ່ຢູ່ສະບາຍລຽບງ່າຍ ມີແຕ່ຄົນອື່ນດຶງເຮົາເຂົ້າໄປສ່ວນຮ່ວມເທົ່ານັ້ນ ສະນັ້ນເຮົາກໍຕ້ອງເບິ່ງໃນໄປ ອັນນີ້ອີກເນາະ ກ່ຽວກັບເລື່ອງການປຽບທຽບນີ້ແມ່ນມາຈາກເພຈຂອງອາຊຽນເຮົາເດີ ແຕ່ແອດມິນຈະບໍ່ບອກວ່າຊື່ອາຊຽນຫຍັງ ເພາະວ່າມັນເປັນລັກສະນະແບບບາງອັນກໍໂອເຄ ບາງອັນກໍບໍ່ໂອເຄຫັ້ນນະເຈົ້າທ່ານຜູ້ຊົມເນາະ. ບັດນີ້ມາປຽບທຽບໃສ່ກ່ຽວກັບເລື່ອງສາຍການບິນອີກເນາະ ການບິນເຂົ້າມາປະເທດເຮົາ ເພາະວ່າມີການໂຊກ່ຽວກັບເລື່ອງຮູບຍົນ ຮູບເຄື່ອງບິນຕ່າງໆ ທີ່ລົງໄປແຕ່ລະຈຸດ ແຕ່ລະປະເທດ ປະເທດ. ແນ່ນອນ ລາວເຮົາກໍບອກແລ້ວວ່າ ມື້ໜຶ່ງມັນມີຈັກຖ້ຽວບິນທີ່ມາລົງປະເທດລາວເຮົາ ໃນນາມທີ່ປະເທດເຮົາບໍ່ແມ່ນເປັນປະເທດໃຫຍ່ ເອົາແທ້ເອົາວ່າເນາະ. ສະນັ້ນກໍ ເຂົາກໍມາປຽບທຽບໃຫ້ເຫັນເນາະ. ສຳລັບສະໜາມບິນເນາະ ບ້ານເຮົານີ້ເຄີຍໄດ້ຍິນຜ່ານມາຢູ່ວ່າ ຈະມີການກໍ່ສ້າງຢູ່ທີ່ນະຄອນຫຼວງວຽງຈັນໃດ໋. ຊ່ວງໜຶ່ງວ່າຈະໄປເຮັດຢູ່ແຖວພຸ້ນແຫຼະ ແຖວທົ່ງມັ່ງ ເມືອງໄຊທານີ ຍັງອອກໄປພຸ້ນ ແຕ່ວ່າກໍມິດໄປຫຼາຍສິບປີແລ້ວແຫຼະເນາະ ກໍມິດໄປຊື່ໆ ບໍ່ຮູ້ວ່າຈະເກີດບໍ່ ຫຼືວ່າແນວໃດ. ບາງເທື່ອກໍໄດ້ຍິນຂ່າວມາວ່າແຖວເຂດເມືອງໄຊທານີຈະເຮັດເປັນສະໜາມບິນເນາະ. ສະນັ້ນ ໃນມຸມມອງຂອງແອດມິນນີ້ ຖ້າຫາກວ່າສະໜາມບິນທີ່ເຮົາມີຢູ່ໃນປັດຈຸບັນນີ້ ເຮົາເບິ່ງຕາມທີ່ເຮົາໄປຢູ່ແລ້ວນີ້ ເຈົ້າທ່ານຜູ້ຊົມ ບໍ່ເຖິງວ່າເລີດເລີອະລັງການ ບໍ່ເຖິງຂະໜາດວ່າໃຫຍ່ໂຕແບບ ມັນຕ້ອງແບບ ໂອ້ ອະລັງການຫັ້ນນະເນາະ. ເຂົ້າໃຈຄຳວ່າອະລັງການເນາະ ເຈົ້າທ່ານຜູ້ຊົມ ຕ້ອງໃຊ້ສັບຊາວບ້ານຫຼາຍໆເດີມື້ນີ້ເດີ ບໍ່ເຖິງຂະໜາດນັ້ນຫັ້ນນະ. ແຕ່ມຸມມອງຂອງແອດມິນຄິດວ່າ ມັນເໝາະສົມກັບບ້ານເຮົາໃດ໋ ມັນເໝາະສົມໃນຕອນນີ້ໃດ໋ ແຕ່ອະນາຄົດນີ້ຢາກບໍ່ຢາກຕ້ອງໄດ້ຂະຫຍາຍຢູ່ແລ້ວເນາະ. ແຕ່ບໍ່ຮູ້ວ່າ when ແລະກໍ where ເນາະ ເມື່ອໃດ ຢູ່ໃສ. ສະນັ້ນ ການເຂົ້າອອກຂອງຜູ້ໂດຍສານ ບວກກັບຜູ້ໂດຍສານພາຍໃນທີ່ເຮົາໄປສົ່ງແຂກສົ່ງຄົນ ສົ່ງພີ່ສົ່ງນ້ອງເຮົາ ເຮົາໄປເບິ່ງນີ້ກະເຫັນວ່າມັນເໝາະສົມ. ຜູ້ທີ່ຍັງບໍ່ທັນເຄີຍເຂົ້າໄປທາງເບື້ອງໃນ ລະຫວ່າງລໍຂຶ້ນຍົນຫັ້ນນະ ກະຈະເຫັນພຽງແຕ່ຢູ່ຂ້າງເບື້ອງນອກ ທີ່ເຮົາຍ່າງໄປຍ່າງມາແຖວນັ້ນນະ ກະເບິ່ງກະ ມັນກະບໍ່ໄດ້ເຖິງຂະໜາດວ່າໃຫຍ່ ແບບວ່າເຂົ້າໄປແລ້ວຕ້ອງ ໂອ້ ຈັ່ງຊີ້ຈັກເທື່ອດອກ ປະມານນັ້ນ ເຈົ້າທ່ານຜູ້ຊົມ. ມັນກະເປັນລັກສະນະແບບເໝາະສົມກັບບ້ານເຮົາ ແຕ່ວ່າເຂົາເຈົ້າຍັງຈະມີອີກຢູ່ຊັ້ນສອງ ອອກໄປບ່ອນອາຄານລໍຄອຍທີ່ຈະຂຶ້ນຍົນ ຫຼືວ່າຂຶ້ນເຄື່ອງບິນນະ ຂຶ້ນເຮືອບິນ ມັນຈະມີອີກສ່ວນໜຶ່ງ ສ່ວນອັນນັ້ນນະ ແຂກພີ່ນ້ອງມາສົ່ງ ບ່ອນອັນນ່າ ອີ່ຫຍັງກໍເຂົາຮ້ອງວ່າເຊັກບິນ ກວດບິນຫຍັງຕ່າງໆ ມັນຈະມີສ່ວນໜຶ່ງ ແລ້ວກໍສ່ວນລໍຖ້າຕ່າງຫາກອີກເນາະ. ສະນັ້ນມັນຈະມີສອງໂຊນເນາະ ຝາກໄວ້ສຳລັບຜູ້ທີ່ຍັງບໍ່ທັນໄດ້ຮູ້ຫຍັງຕ່າງໆແລ້ວ ເໝາະສົມຢູ່ໃນຊ່ວງນີ້ ແຕ່ວ່າເຮົາຢາກໃຫ້ ຄັນວ່າມີການປັບປຸງຫຍັງຕ່າງໆແລ້ວນີ້ນະ ຢູ່ທາງພາຍໃນນັ້ນ ເຮົາເຫັນວ່າກ່ຽວກັບລະບົບຕັ່ງເດີ ອັນນີ້ນະ ລະບົບຕັ່ງນັ່ງນີ້ຍັງຂ້ອນຂ້າງຢາກໜ້ອຍ ຖ້າຫາກວ່າປຽບທຽບໃສ່ເວລາຄົນມາພ້ອມກັນ. ມີມື້ໜຶ່ງທີ່ແອດມິນໄດ້ໄປສະໜາມບິນໃນຊ່ວງຕົ້ນປີເນາະ ເຈົ້າທ່ານຜູ້ຊົມ ຕົ້ນປີ ປະມານຕົ້ນປີຫາເກືອບກາງປີນີ້ແຫຼະ ບໍ່ຈື່ວ່າເດືອນໃດລະ ຈັ່ງຊີ້ຊະ ວ່າເຄີຍໄປນະ ໄປເບິ່ງລະ ແອດມິນກໍໄປເຫັນວ່າ ນັກທ່ອງທ່ຽວມາ ຕັ່ງມັນເຕັມ ແລ້ວເຂົາເຈົ້າມານັ່ງຢູ່ທາງປະຕູ ປະຕູບ່ອນເຂົ້າອອກຫັ້ນນະ ນັ່ງລຽນກັນ ຕ່າງແຕ່ວ່າ ຄົນຮັກສາຄວາມສະອາດ ເຂົາເຈົ້າກໍເຮັດວຽກຂອງເຂົາ ມັນກໍສະອາດຢູ່ ແຕ່ເວລາລົງຄລິບລົງຫຍັງໄປແລ້ວ ຜູ້ຄົນໄປເຫັນຫັ້ນນະ ເປັນລັກສະນະແບບວ່າ ອ້າວ ຄືວ່າມານັ່ງພື້ນແບບນີ້ ມັນບໍ່ຄັກບໍ່ແນ່ບໍ ບໍ່ເໝາະສົມບໍ ເຮົາບໍ່ມີຕັ່ງໃຫ້ນັ່ງບໍ? ທີ່ຈິງຕັ່ງນັ່ງມັນມີຢູ່ເຈົ້າ ແຕ່ມື້ນັ້ນບັງເອີນວ່າຄົນຫຼາຍອີ່ຫຼີ ຄັນຄົນຫຼາຍແລ້ວບາດນີ້ມັນເຕັມ ບ່ອນຕັ່ງນັ່ງຫັ້ນນະ ຈະມີຢູ່ປະມານຈັກຈຸດ ອັນ ສອງຈຸດ ກັນກໍແມ່ນເປັນຮ້ານເຄື່ອງດື່ມຫຍັງຕ່າງໆ ແລ້ວກໍຊັ້ນເທິງຊັ້ນສອງກໍຈະມີບ່ອນນັ່ງຄືກັນເນາະ. ເວົ້າໂດຍລວມແລ້ວນີ້ກໍແມ່ນບ່ອນພື້ນທີ່ນັ່ງນີ້ ອັນນີ້ຕາມມຸມມອງຄວາມຈິງໃດ໋ ເຮົາໄປເບິ່ງນຳກັນເດີ ທ່ານໃດທີ່ວ່າໄປກໍລອງໄປເບິ່ງເບິ່ງເນາະ ວ່າຈະແມ່ນແທ້ບໍ່ຫຼືບໍ່ເນາະ ວ່າມັນ ແອດມິນຄິດວ່າມັນຍັງຄົງຕ້ອງການເພີ່ມ ຢາກໃຫ້ມີເພີ່ມຂຶ້ນຕື່ມເນາະ. ສ່ວນມື້ນັ້ນຫັ້ນຄົນຫຼາຍອີ່ຫຼີ ຍອມຮັບວ່າຫຼາຍ. ແລ້ວບັດນີ້ຢ່າລືມເດີ ສະໄຕລ໌ຕ່າງປະເທດ ລວມທັງຕອນແອດມິນໄປຕ່າງປະເທດກໍເຄີຍຄືກັນ ໄປນັ່ງຢູ່ບ່ອນຢາກນັ່ງເນາະ ໄປນັ່ງຢູ່ບ່ອນຢາກນັ່ງ ເພາະວ່າຫຍັງ? ເພາະວ່າມັນກ້ຽງ ມັນສະອາດ ມັນຈົບ ມັນງາມຫຍັງແລ້ວນະ ມີແຕ່ເຮົາກໍແຕ່ນັ່ງ ຄົນອື່ນເຂົາກໍນັ່ງ ຕ່າງປະເທດເຂົາກໍແຮ່ງມັກນັ່ງແບບສະບາຍ ໂດຍສະເພາະແມ່ນນັກທ່ອງທ່ຽວນີ້ ມັນງ່າຍ ກະເປ້ ກະເປົາເປ້ເຂົາມັນໜັກ ແບັກແພັກເກີເຂົາມັນໜັກ ຊິໃຫ້ເຂົາເອົາແບັກແພັກເກີໄປຕັ້ງໃສ່ ຕັ້ງໃສ່ຫຍັງ ໃສ່ຫຍັງ ມັນບໍ່ ເຂົາບໍ່ເຮັດເນາະ. ອັນນີ້ນີ້ຖືວ່າມັນເປັນເລື່ອງທີ່ລັກສະນະແບບວ່າ ບາງເທື່ອນີ້ນະ ກໍຕ້ອງໄດ້ເບິ່ງວ່າໃນມຸມມອງຂອງນັກທ່ອງທ່ຽວ ເຂົາບາງຄົນເຂົາກໍມັກແບບງ່າຍ ມັນບໍ່ໝາຍຄວາມວ່າຕ້ອງສະເໝີໄປໃດເນາະ. ສະນັ້ນ ແອດມິນຄິດວ່າຍັງດີກ່ອນເດີ ອັນນີ້ເຮົາກໍເວົ້າເພື່ອວ່າຈະໄປກະຕຸ້ນບ່ອນຈຸດທີ່ ຜູ້ໂດຍສານ ບໍ່ວ່າທາງລົດໄຟ ທາງສະໜາມບິນສາກົນຫຍັງຕ່າງໆແລ້ວນີ້ ຫຼືວ່າບ່ອນອື່ນທີ່ວ່າມັນມີບ່ອນນັ່ງຫັ້ນນະ ຢາກໃຫ້ເບິ່ງນຳກັນ ໃນຮູບແບບຂອງການນັ່ງຄູ່ມື້ນີ້ເນາະ ມັນກະເທືອນໄດ້ເວົ້າ ແລ້ວກໍເວົ້າໄປເລີຍຊະ. ສັງເກດບ່ອນເຮົາ ບ່ອນຕັ່ງນັ່ງຜູ້ໂດຍສານບໍ່? ບາງຄົນນີ້ເຮົານັ່ງແລ້ວເນາະ ເຮົາຍັງເອົາກະເປົາສ່ວນຕົວເຮົານະໄປວາງໃສ່ຕັ່ງທາງຂ້າງ. ຖ້າຫາກວ່າຄົນມັນໜ້ອຍ ອັນນີ້ກໍພໍເຂົ້າໃຈໄດ້ຢູ່ວ່າ ບາງເທື່ອນີ້ກະມັນບໍ່ມີຄົນເດ້ ວາງກະຊິເປັນຫຍັງເນາະ. ແຕ່ວ່າໃນຊ່ວງຄົນຫຼາຍໆນີ້ ຢາກໃຫ້ເຂົ້າໃຈນຳກັນວ່າ ບ່ອນນັ່ງເຂົາ ສິດນັ່ງເຂົາມີໄວ້ເພື່ອໃຫ້ຜູ້ໂດຍສານທີ່ເຂົ້າມາລໍຖ້າເບິ່ງນຳກັນ. ສ່ວນກະເປົາສຳພາລະ ເຮົາຄວນວາງໄວ້ຢູ່ລຸ່ມຂ້າງໂຕກັບເຮົາເອງ. ບໍ່ແມ່ນແຕ່ສະໜາມບິນທີ່ເຮົາເຫັນຜ່ານມາ ຄົນລາວເຮົາມັກງ່າຍອີ່ຫຼີ ອັນນີ້ຍອມຮັບເນາະ ບາງຄົນ. ສະຖານີລົດໄຟກໍເຊັ່ນດຽວກັນ. ບໍ່ເຊື່ອເຂົ້າໄປເບິ່ງ ແລ້ວໄປລັກຖ່າຍວິດີໂອເບິ່ງໂລດເນາະ. ດຽວມື້ໜ້າແອດມິນຈະຖ່າຍໃຫ້ເບິ່ງ. ເຂົາເຈົ້າຈະ ເວລານັ່ງແລ້ວເຂົາເຈົ້າຈະມາເອົາກະເປົາມາວາງໄວ້ທາງຂ້າງນີ້ນຳ ໝາຍຄວາມວ່າຂ້ອຍຮັກສາ ຂ້ອຍກອດໄວ້ຈັ່ງຊີ້. ລວມທັງຄົນປະເທດອື່ນຄືກັນເນາະ ປະເທດອັນນັ້ນ ຍົກຕົວຢ່າງມາຈາກ ສປ ຈີນ ເຮົາກໍເຫັນຢູ່ທີ່ສະຖານີລົດໄຟບໍ່ເຕັນບໍ ຈັ່ງຊີ້ ຫຼວງພະບາງ ນະຄອນຫຼວງວຽງຈັນ ສະຖານີໃຫຍ່ຫັ້ນນະ ເຮົາມັກຈະເຫັນວ່າຜູ້ຄົນມັກເອົາກະເປົາວາງໄວ້. ບາງເທື່ອນີ້ກໍນັ່ງຄົນດຽວແລ້ວກະເປົາອ້ອມໄວ້ ມັນກໍເລີຍແບບວ່າບໍ່ໃຫ້ຜູ້ອື່ນທີ່ໄປນັ່ງຫັ້ນກໍບໍ່ສາມາດໄປນັ່ງໄດ້ ບໍ່ກ້າໄປນັ່ງ ເພາະຈະມີເຄື່ອງມີຫຍັງຢູ່ຫັ້ນ ຈັກໜ່ອຍໄປກໍວ່າເຄື່ອງເສຍມາອີກ ກໍເປັນເລື່ອງກັນອີກ ອັນນັ້ນນະເຈົ້າທ່ານຜູ້ຊົມ. ສະນັ້ນນະ ສິ່ງນີ້ນີ້ຢາກໃຫ້ເບິ່ງນຳກັນເດີເຈົ້າທ່ານຜູ້ຊົມ. ຕໍ່ໃຫ້ປະເທດເຮົາໜ້ອຍ ຕໍ່ໃຫ້ປະເທດເຮົາບໍ່ໄດ້ໃຫຍ່ອະລັງການຄືປະເທດເຂົາ ໃນຊ່ວງນີ້ບໍ່ເປັນຫຍັງ ໃຫ້ນິໄສຄົນລາວເຮົາມັນດີລະພໍເນາະ ໃຫ້ເຮົາຮູ້ຈັກມີການເອື້ອເຟື້ອເຜື່ອແຜ່ ແບ່ງເບົາ ແບ່ງປັນໃນສິ່ງທີ່ເຮົາຄວນເຮັດໄດ້ ອັນນີ້ມັນຖືວ່າເປັນການດີ. ຍ່ານ້ອຍນີ້ເປັນຄົນທີ່ຢູ່ໃນປະເທດທີ່ກຳລັງຈະພັດທະນາ ກໍຍັງດີກວ່າບາງປະເທດທີ່ພັດທະນາແລ້ວ ຄວາມຄິດຕ່າງຫັ້ນນະ ຄວາມຄິດແບບວ່າຂົ່ມຜູ້ອື່ນຫັ້ນນະ. ອັນນີ້ແອດມິນຄິດວ່າເຮົາຈະເລີນກ່ອນໄດ໋ ອັນນີ້ບາງຄົນນະ ຕົງໆຊະເນາະ ແບບນີ້ເນາະ. ສະນັ້ນກໍຝາກວ່າກະເປົາຂອງທ່ານ ເວລາຄົນຫຼາຍຢ່າຊິໄປວາງໄວ້ຕັ່ງບ່ອນອື່ນເນາະ ຫຼືວ່າທາງຂ້າງ ໃຫ້ເອົາໄວ້ທາງຂ້າງເຮົາ ທາງລຸ່ມເຮົາ ໃຫ້ຜູ້ອື່ນໄດ້ນັ່ງ ມັນເປັນສິດຂອງເຂົາເຈົ້າທີ່ຈະຕ້ອງນັ່ງເນາະ. ສະນັ້ນກໍ ອັນນີ້ກໍຖືວ່າເປັນມາລະຍາດໃນອີກຮູບແບບໜຶ່ງໃນການເດີນທາງເນາະ ເຂົາກໍບົ່ງບອກເຖິງນິໄສໃຈຄໍຂອງເຮົາແຫຼະວ່າເຮົາເປັນຄົນແນວໃດ. ອັນນີ້ບໍ່ໄດ້ສັ່ງສອນໃຜເດີເຈົ້າທ່ານຜູ້ຊົມ ອັນນີ້ແອດມິນເວົ້ານີ້ເພື່ອສ່ວນລວມແທ້ໆເດ້ ເພື່ອຢາກໃຫ້ມັນມີຮູບແບບສິ່ງທີ່ມັນໜ້າປະທັບໃຈນີ້ເກີດຂຶ້ນມາເນາະ ເກີດຂຶ້ນມາໃນບ້ານໃນເມືອງເຮົາ ໃຫ້ມັນເປັນລັກສະນະແບບນີ້ເນາະ. ອັນນີ້ເຮົາເວົ້າກ່ຽວກັບເລື່ອງສະໜາມບິນ ແລະກະຜູ້ໂດຍສານ ແລະກະສະໜາມບິນບ້ານເຮົາວ່າ ອະນາຄົດຄວນມີການຈັດສັນຄັກໆບໍ່ ຖ້າຫາກວ່າມີການກໍ່ສ້າງ. ບໍ່ໄດ້ ປະເທດເຮົາເຮັດໃຫຍ່ກໍຊິເປັນຫຍັງ ຈັບມືກັບຫົວເພື່ອນມິດເຮັດເນາະ. ຈັບມືກັບເພື່ອນມິດມັນບໍ່ແມ່ນຂາຍຊາດເດ້ເຈົ້າທ່ານຜູ້ຊົມ. ສົມມຸດວ່າເຂົາມາລົງທຶນ ເຮົາຖືຫຸ້ນຫຼາຍກວ່າເຂົາເນາະ ເຂົາມາລົງທຶນຄືກັນກັບອັນນະ ທາງລົດໄຟ ເຂົາມີເງິນຫຼາຍ ເຂົາຖືຫຸ້ນຫຼາຍກໍບໍ່ມີບັນຫາ. ສົມມຸດ ແຕ່ວ່າສະໜາມບິນ ສິ່ງທີ່ເຮົາພໍຮັກສາໄວ້ໄດ້ນີ້ກໍ ເຂົາມາລົງທຶນຮ່ວມ ສົມມຸດວ່າຈັ່ງຊີ້ ມັນກໍບໍ່ໄດ້ມີບັນຫາໃດ ບໍ່ໄດ້ໝາຍຄວາມວ່າການຮ່ວມລົງທຶນ ເຂົາມາສຳປະທານດິນ ບໍ່ແມ່ນຂາຍຊາດ ບໍ່ແມ່ນເດີເຈົ້າ. ປະເທດໃດຄືກັນ ດຽວນີ້ລ່າສຸດນີ້ ປະເທດໃດ ຟີລິບປິນບໍ ທີ່ໄດ້ຍິນຂ່າວມາວ່າ ໃຫ້ຊາວຕ່າງຊາດ ຕ່າງປະເທດໄປສຳປະທານຕອນດິນ 100 ປີ 99 ປີຄືກັນ. ສະນັ້ນເຂົາກໍຊິບໍ່ແມ່ນຂາຍຊາດຄືເຮົາບໍ່ ຄັນວ່າຊັ້ນນະເນາະ. ອັນນີ້ເຮົາກໍເບິ່ງນຳກັນ ເພາະວ່າເຮົາມີດິນ ແຕ່ເຮົາບໍ່ມີທຶນ ຕ້ອງໝູນ ມັນຕ້ອງຫັນປ່ຽນເດ້ເຈົ້າທ່ານຜູ້ຊົມ. ນັກທຸລະກິດເຂົາຊິຮູ້ດີດອກກ່ຽວກັບເລື່ອງແບບນີ້ ເຖິງແອດມິນບໍ່ແມ່ນນັກທຸລະກິດ ແຕ່ກໍພໍເບິ່ງອອກໜ້ອຍໜຶ່ງຢູ່ວ່າເປັນແນວໃດເນາະ. ເຮົາກໍຄົນໜຶ່ງທີ່ວ່າເປັນຄົນຮຽນຮູ້ມາ. ສະນັ້ນການທີ່ເຮົາມີຊັບ ຖ້າຫາກວ່າໝູນໃຊ້ມັນຖືກ ມັນກໍກໍ່ໃຫ້ເກີດໃນອະນາຄົດ. ຖ້າຫາກເຈົ້າບໍ່ສ້າງໃນມື້ນີ້ ເຈົ້າຊິໄປລໍຖ້າຊ່ວງໃດທີ່ຈະສ້າງ? ສົມມຸດວ່າຈັ່ງຊີ້ເນາະ ສົມມຸດວ່າຄືລົດໄຟນີ້ແຫຼະ ຫຼາຍຄົນເວົ້າວ່າ ໂອ້ຍ ອັນນ່າ ກູ້ຢືມເງິນໜີ້ສິນເຂົາມາມະຫາສານ ມາເຮັດຈັ່ງຊີ້ ຕິດໜີ້ຕິດສິນ ຊິພາຊາດລົ້ມຈົມຫຍັງຕ່າງໆແລ້ວ. ແລ້ວເຮົາກໍຢາກຖາມຄືນວ່າ ສົມມຸດວ່າໃນວົງເງິນທີ່ມັນພັນໆລ້ານໂດລາສະຫະລັດນີ້ ໃນການມາກໍ່ສ້າງ ຄັນເຮົາລໍຖ້າມື້ໃດເຮົາມີນະ ມື້ໃດລະເຮົາຊິມີ? ແລ້ວປະເທດເຮົາປານໃດຊິໄດ້ມີຜູ້ເຂົາເຈົ້າຕັດສິນໃຈມາລົງທຶນຫຼາຍຂຶ້ນກວ່າເກົ່າ? ຢ່າລືມວ່ານັກທ່ອງທ່ຽວ ເອີຍ ຂໍໂທດເຈົ້າທ່ານຜູ້ຊົມ ຢ່າລືມວ່ານັກທຸລະກິດທີ່ເຂົາຈະໄປລົງທຶນຢູ່ທີ່ປະເທດໃດປະເທດໜຶ່ງ ໜຶ່ງ ເຂົາເບິ່ງເລື່ອງເອກະສານ ຄວາມສະດວກ ຄວາມງ່າຍໃນການລົງທຶນ. ສອງ ເຂົາເບິ່ງຮູບແບບກ່ຽວກັບການຄົມມະນາຄົມ ພື້ນຖານໂຄງລ່າງຂອງປະເທດນັ້ນ ວ່າສະດວກໃນການຂົນສົ່ງ ສະດວກໃນການໄປມາຫຍັງຕ່າງໆບໍ່ ເຂົາເບິ່ງໃດ໋ ພື້ນຖານໂຄງລ່າງ ເຂົາບໍ່ເບິ່ງໃດ໋. ເຮົາເຫັນໄດ້ວ່າລາວເຮົາມາລົງທຶນກ່ຽວກັບເລື່ອງລົດໄຟ ມັນກໍມີຫຼາຍບໍລິສັດຕັດສິນໃຈເຂົ້າມາ ເຫັນບໍ່ ດຽວນີ້ ຈາກທີ່ວ່າເຄີຍມີປະເດັນກ່ຽວກັບຫາງສຽງວ່າ ໂອ້ ເປັນໜີ້ຖ້ວມທົນ ທີ່ຖືກຈີນຍຶດນັ້ນຍຶດນີ້ນີ້ ເຮົາມາເບິ່ງຕົວຈິງມານຳກັນ ດຽວນີ້ແມ່ນເຮົາເປັນຜູ້ກຳລັງມີໂອກາດຫຼາຍກ່ອນ. ເປັນຫຍັງວ່າຊັ້ນ ມີໜີ້ ແຕ່ຄັນເຮົາມີເງິນ ເຮົາຢືມເງິນມາລົງທຶນ ມັນເປັນໜີ້ເພື່ອອະນາຄົດ. ແອດມິນຄິດວ່າມັນເໝາະສົມທີ່ເປັນໜີ້ເດ້ ເພາະວ່າເອົາມາສ້າງໄດ້. ແຕ່ວ່າຄັນຢືມໜີ້ມາເພື່ອມາກິນ ຢືມມາກິນ ບໍ່ມີທາງຈະຫາໃນອະນາຄົດ ອັນນີ້ຄິດວ່າມັນບໍ່ເໝາະສົມ. ອັນນີ້ເຮົາຢືມມາເພື່ອມາເປັນການລົງທຶນເນາະ ໃນການເບີກອະນາຄົດ ເບີກທາງໃຫ້ອະນາຄົດ. ບາງເທື່ອນີ້ກໍຍອມເຈົ້າທ່ານຜູ້ຊົມເນາະ ບາງເທື່ອນີ້ກໍຍອມ ແຕ່ວ່າຄັນຄືເວົ້າຜ່ານມາແລ້ວ ຢ້ຳອີກ ຄັນວ່າຢືມມາແລ້ວກໍບໍ່ໄດ້ເກີດຜົນປະໂຫຍດຫຍັງໃຫ້ກັບປະເທດຊາດ ອັນນີ້ກໍແມ່ນແທ້ເຈົ້າເນາະ. ສະນັ້ນກໍຕ້ອງເບິ່ງຄືກັນເນາະທ່ານຜູ້ຊົມ ຖ້າຫາກສະໜາມບິນໃນອະນາຄົດມັນເກີດຂຶ້ນ ບໍ່ແນ່ໃຫຍ່ກ່ອນນີ້ກໍມີເນາະ. ສະນັ້ນແອດມິນຄິດວ່າເປັນຫຍັງເຂົາມັກມາປຽບທຽບໃສ່ ໂດຍສະເພາະມື້ນີ້ເອົາເລື່ອງສະໜາມບິນມາຝາກກ່ອນເນາະ ວ່າເຂົາເຈົ້າ ໂອ້ ມາເບິ່ງຄອມເມັນໜ້ອຍໜຶ່ງເນາະ ແອດມິນຈະໃຫ້ທ່ານຜູ້ຊົມ ອັນນີ້ກໍຈະຂໍອ່ານ ແຕ່ວ່າມັນເປັນອັງກິດເນາະ ແອດມິນກໍບໍ່ຄ່ອຍເກັ່ງພາສາອັງກິດປານໃດດອກ ຕ່າງແຕ່ວ່າກໍພໍຊິເຂົ້າໃຈຢູ່. ບາງຄົນນີ້ກໍ ເຂົາເຈົ້າກໍເວົ້າ ໃຫ້ວິເຄາະເບິ່ງກັນຕົວຈິງເນາະ. ຜູ້ນີ້ບອກວ່າ Lao Airport better than Cambodia Airport ບາງຄົນກໍບອກວ່າ ໂອ້ ສະໜາມບິນລາວນີ້ຖືວ່າດີກ່ອນສະໜາມບິນກຳປູເຈຍ ເຫັນບໍ່? ອັນນີ້ມັນເປັນລັກສະນະແບບວ່າ ທ່ານຜູ້ຊົມວິເຄາະເອົາເອງນະ ອາດຈະມັກຜູ້ໜຶ່ງບໍ ຫຼືວ່າຖົມຜູ້ໜຶ່ງ ອີ່ຫຍັງຕ່າງໆຜູ້ໜຶ່ງ ຫຼືວ່າຊັ້ນກໍເປັນສະແດງເພື່ອຄວາມລ່າເລີງ ອັນນີ້ກໍໃຫ້ວິເຄາະໄປນຳກັນ ບໍ່ຊີຣຽສກັບມັນ ແຕ່ແອດມິນຢາກໃຫ້ເບິ່ງວ່າອາຊຽນເບິ່ງເຮົາແນວໃດ ບາງປະເທດເນາະ. ຜູ້ນີ້ບອກວ່າ ຈັ່ງໃດ ອີ່ຫຍັງກໍ Are you crazy ອີ່ຫຍັງປະມານນີ້ແຫຼະເຈົ້າ ບ້າຕິບໍ ອີ່ຫຍັງປະມານນັ້ນເນາະ. ແລ້ວກະບາງຄົນກະປຽບທຽບສະໜາມບິນກຳປູເຈຍໃສ່ກັບໂຕຂີ້ເຂັບ ບາງຄົນກະບອກວ່າສະໜາມບິນກຳປູເຈຍໃຫຍ່ໂຕມະໂຫຖານເນາະ ສ່ວນວ່າສະໜາມບິນລາວຍັງຄົງຕະດັບ ຫຼາຍໆແງ່ມຸມ ເຈົ້າທ່ານຜູ້ຊົມໄປເບິ່ງເນາະ ໄປເບິ່ງຢູ່ໃນອັນນັ້ນນະ ຊ່ອງຂອງອາຊຽນ ອັນນີ້ເຮົານີ້ແຫຼະ ຈັກຢ່າງ ເຂົາ ໂດຍທີ່ແອດມິນເບິ່ງແລ້ວນີ້ ຮູ້ສຶກວ່າເຂົາມາປຽບທຽບໃສ່ລາວນີ້ ຖືວ່າເຂົາເບິ່ງເຮົາໃນຫຼາຍແງ່ມຸມເນາະ. ຍັງບໍ່ມີແຕ່ໂຕນີ້ອັນດຽວເດີ ທີ່ວ່າເຂົາມັກປຽບທຽບໃສ່ ມັນຍັງມີອີກຫຼາຍໆຢ່າງເນາະ ເຈົ້າທ່ານຜູ້ຊົມ. ບໍ່ວ່າຈະເປັນກ່ຽວກັບເລື່ອງໄຟຟ້າ ອັນນີ້ ຖາມວ່າຄັນເວົ້າແບບນີ້ນີ້ ຜູ້ທີ່ມັກ discredit ເຮົານີ້ ຜູ້ທີ່ແບບວ່າຄອຍອັນນີ້ເຮົາ ລາວເຮົານີ້ນະ ເຂົາບໍ່ມັກປະເທດລາວເຮົານີ້ ເຂົາກໍຊິວ່າເຮົາອັນຮັບບໍ່ໄດ້ອີກແລ້ວນີ້. ມັນບໍ່ແມ່ນຄຳວ່າຮັບບໍ່ໄດ້ເນາະເຈົ້າທ່ານຜູ້ຊົມ ມັນບໍ່ແມ່ນຄຳວ່າຮັບບໍ່ໄດ້ ແຕ່ວ່າໃນເຊີງທີ່ເຮົາມາປຽບທຽບຫຍັງຕ່າງໆນັ້ນ ເປັນຫຍັງຈຶ່ງວ່າມາປຽບທຽບໃສ່ເຮົາ? ບໍ່ແມ່ນເຮົາຮັບບໍ່ໄດ້ ແຕ່ວ່າຄັນຖ້າເບິ່ງໃນທາງອີກ ບວກອີກແບບໜຶ່ງ ມັນກໍຈະເປັນການດີວ່າ ມັນຈະເຮັດໃຫ້ຜູ້ຮັບຜິດຊອບໃນວຽກງານກ່ຽວກັບເລື່ອງບ້ານເຮົານີ້ ພັດທະນາຄວາມສະຫວ່າງໄສວບ້ານເຮົານີ້ ໃຫ້ມີໃຈຮຶດ ເຫັນເຂົາເຈົ້າເຮັດແບບນີ້ແລ້ວ ມີໃຈ ໂອ້ ເຮົາກໍແມ່ນອີກຊາດໜຶ່ງນະເນາະ ມາພັດທະນາໃຫ້ມັນຮຸ່ງຄືກັນ. ອັນນີ້ເຮົາກໍຍອມຮັບວ່າບາງເສັ້ນບາງສາຍເສັ້ນທາງຢູ່ບ້ານເຮົານີ້ກໍມືດແທ້ເນາະ ບາງບ່ອນກໍມີເສົາໄຟ ແຕ່ວ່າເຮົາກໍບໍ່ເຄີຍເຫັນແສງສະຫວ່າງຈາກເສົາໄຟ. ອັນນີ້ເຮົາບໍ່ໄດ້ຕຳໜິຕິຕຽນໃດ ເຮົາເວົ້າຄວາມຈິງໃຫ້ຟັງວ່າມັນກໍແມ່ນແທ້ແບບນັ້ນເນາະ ແຕ່ວ່າເຮົາບໍ່ເຂົ້າໃຈດອກວ່າເບື້ອງເລິກເຊິ່ງກວ່ານັ້ນມັນເປັນຍ້ອນສາເຫດອັນໃດເນາະ. ແລ້ວກໍບາງຖະໜົນຫົນທາງທີ່ວ່າເຄີຍມີແສງໄຟສະຫວ່າງ ກະບໍ່ມີ ກະປິດໄປກະມີເນາະ. ບາງບ່ອນນີ້ກໍພໍເຂົ້າໃຈ ຍົກຕົວຢ່າງບາງບ່ອນທີ່ວ່າໄດ້ມີການກໍ່ສ້າງເນາະ ເຊັ່ນວ່າເສັ້ນທາງຂອງລົດ BRT ນີ້ນະ ຕອນນີ້ນະ ລົດເມດ່ວນນີ້ນະ ມີການກໍ່ສ້າງ ແນ່ນອນກໍຕ້ອງມີການຍ້າຍເສົາຟືນເສົາໄຟ ຍ້າຍແປງບ່ອນນັ້ນບ່ອນນີ້ ມັນກໍຍັງບໍ່ທັນໄດ້ເປີດ ບາງບ່ອນມັນກໍເຂົ້າໃຈເລື່ອງນີ້ເນາະ. ແຕ່ວ່າບາງບ່ອນນີ້ ມີແລ້ວນີ້ ແຕ່ບໍ່ເປີດນີ້ນະ ອັນນີ້ກະງົງຄືກັນນະ ທ່ານຜູ້ຊົມ ງົງຄືກັນເນາະ. ນະຄອນຫຼວງເຮົາ 6 ສ ເບິ່ງເນາະວ່າຈະເປັນຈັ່ງໃດ. ອັນນີ້ເຮົາມາເວົ້າມາວ່າໃສ່ກັນຟັງ ບໍ່ແມ່ນເຮົາມາອີ່ຫຍັງທັບຖົມ ບໍ່ແມ່ນເນາະ. ຄັນເຮົາຕຳໜິແບບສ້າງສັນ ມັນກໍໜ້າຈະເປັນການດີ ແອດມິນຄິດວ່າ. ເພາະວ່າດຽວນີ້ນີ້ ຄືພະນະທ່ານປະທານປະເທດ ທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງ ສປປ ລາວ ເພິ່ນກະໄດ້ເວົ້າກ່ຽວກັບສື່ມວນຊົນ ໃນຊ່ວງວັນສື່ມວນຊົນໃນປີເກົ່າປີກາຍ ເພິ່ນວ່າ ນັກສື່ ນັກອີ່ຫຍັງຕ່າງ ໃຫ້ເປັນປາກ ໃຫ້ເປັນຜູ້ທີ່ມີປາກມີແສງ ໃຫ້ແທງທີ່ຖືກເປົ້າອີ່ຫຍັງຕ່າງໆ. ເພິ່ນກະລັກສະນະແບບວ່າໃຫ້ຮູ້ຂໍ້ມູນເຈາະຈົງມາເວົ້າ ບໍ່ແມ່ນເປັນການລັກສະນະແບບທັບຖົມອີ່ຫຍັງຕ່າງໆ ໃຫ້ກ້າເວົ້າໃນເຊີງທາງທີ່ມັນຖືກ ມັນຕ້ອງ ມັນດີ ບໍ່ແມ່ນໄປໂຈມຕີຜູ້ໃດເນາະ. ອັນນີ້ເຮົາກະຂໍເອົາຄຳເວົ້າຂອງທ່ານມາຜັນຂະຫຍາຍໜ້ອຍໜຶ່ງ ເຖິງແມ່ນວ່າເຮົາບໍ່ແມ່ນສື່ 100% ແຕ່ຢ່າງໜ້ອຍເຮົາກໍເຄີຍເຮັດຖືກຕ້ອງຕາມລະບຽບກົດໝາຍປະເທດຊາດບ້ານເມືອງເນາະ ຄືກັນກັບການອອກສື່ອອກຂ່າວ. ຕອນນີ້ເຮົາກໍມີເລກທະບຽນຂອງເຮົາ ຕ່າງແຕ່ວ່າຍອມຮັບວ່າຕອນນີ້ບໍ່ທັນໄດ້ໄປຕໍ່ ຊິໄປຕໍ່ຢູ່ເດີເຈົ້າ ຊິໄປຕໍ່ຢູ່ ແຕ່ຂໍເວລາຕື່ມກ່ອນໜ້ອຍໜຶ່ງກ່ອນເດີເຈົ້າ. ອັນນີ້ກໍເລີຍຢາກເວົ້າແບບນັ້ນເນາະ ສຳລັບໄຟນີ້ ເຂົາມາປຽບທຽບໃສ່ບ້ານເຮົາ ການແສງສະຫວ່າງນີ້ເນາະ ເຂົາວ່າເປັນຫຍັງປະເທດເຮົາ Battery of Asia ແຕ່ວ່າລະບົບກ່ຽວກັບຄວາມສະຫວ່າງໃນເວລາຕອນກາງຄືນ ເຂົາຊູມເບິ່ງຈາກພາບ Google Earth Google Earth ຫຍັງຕ່າງໆເນາະ ມາປຽບທຽບໃສ່ວ່າ ໂອ້ ກໍຊິປຽບທຽບໃສ່ເມືອງໃຫຍ່ ແອດມິນກໍບໍ່ຢາກວ່ານຳແຫຼະເນາະ. ເຂົາປຽບທຽບໃສ່ບາງກອກ ປຽບທຽບໃສ່ໂຮຈິມິນ ປຽບທຽບໃສ່ສິງກະໂປ ອັນນີ້ເຮົາເວົ້າໃນອາຊຽນເຮົາເນາະ ປຽບທຽບໃສ່ປະເທດທີ່ວ່າປະຊາກອນຫຼາຍໆຫັ້ນນະເຈົ້າ ທ່ານຜູ້ຊົມ ປະເທດທີ່ໃຫຍ່ແລ້ວມີປະຊາກອນຫຼາຍ. ຕາມມຸມມອງຂອງແອດມິນຄິດແບບນີ້ເນາະ ອັນນີ້ສ່ວນຕົວເດີ ຄັນເຮົາໄປປຽບທຽບແບບນັ້ນ ແອດມິນກໍຄິດວ່າມັນກໍບໍ່ແຟສຳລັບປະເທດລາວປານໃດ ແຕ່ວ່າຍອມຮັບວ່າທາງເບື້ອງມືດມັນກໍມືດປະເທດລາວຫັ້ນນະເນາະ. ສ່ວນໃຫຍ່ກໍແມ່ນນຳຖະໜົນທາງເຮົາຢູ່ນີ້ ກໍຄືເວົ້າຜ່ານມາ ມັນກໍຢາກມືດອີ່ຫຼີບາງອັນຫັ້ນນະ. ບັດນີ້ການຊົມໃຊ້ໄຟເນາະ ລະຫວ່າງຕ່າງປະເທດກັບເຮົາ ຍົກຕົວຢ່າງຄືໂຮຈິມິນ ຈັ່ງຊີ້ຊະ ບາງກອກຈັ່ງຊີ້ ເຂົາມີພົນລະເມືອງເທົ່າໃດເນາະ ປະເທດລະ 70-80 ລ້ານກວ່າຄົນ ລາວມີແຕ່ໄລ່ 28 ລ້ານ ມັນ 10 ທົບ 20 ທົບບໍ 10 ທົບ ອີ່ຫຍັງກໍໄດ້ ກໍວ່າກັນໄປເນາະ. ໂອ້ຍ ເຈັບແອວ ນັ່ງລົດໄດ້ ອັນນ່າ ການຊົມໃຊ້ໄຟປະຊາກອນໜາແໜ້ນ ມັນກໍຕ້ອງໄດ້ມີການຮຸ່ງໃສຢູ່ແລ້ວ ແບບວ່າແມ່ເຮືອນເຈົ້າຄ່ຳມາບໍ່ໄຕ້ໄຟ ເອົາຕົວຊີ້ຊະ ຍົກຕົວຢ່າງເນາະ ເຈົ້າກໍຕ້ອງໄດ້ໄຕ້ໄຟຢູ່ແລ້ວ ເພາະສະນັ້ນເຮືອນເຈົ້າກໍໄຕ້ ເຮືອນຂ້ອຍກໍໄຕ້ ບວກກັນກັບປະຊາກອນມັນຫຼາຍ ຕຶກຄອນດອກຄອນໂດອີ່ຫຍັງຕ່າງໆ ຄົນໄປຢູ່ຢ່າງໜາແໜ້ນ ມັນກໍຕ້ອງຮຸ່ງໃສ ບວກກັນກັບ ຍອມຮັບວ່າເຂົາເຈົ້ານີ້ເນັ້ນຄວາມປອດໄພອີ່ຫຼີ ອັນນີ້ຍອມຮັບເດີ ຖະໜົນຫົນທາງບ້ານເຂົານີ້ ໂອ້ ຄັກ ຍອມຮັບ ເອົາໃຈໃສ່ໃນຖະໜົນຫົນທາງເນາະ ມີແສງສະຫວ່າງທຸກແຈ ທຸກຈຸດ ທຸກໝ່ອງ ຖືວ່າມີໄຟ ອັນນີ້ກໍຕ້ອງຍອມຮັບວ່າເຂົາຈະເອົາໃຈໃສ່ແນ່ໃດ ມັນຈັ່ງຮຸ່ງ. ເບື້ອງທີ່ເຂົາດີ ເຮົາກໍຕ້ອງເວົ້າແນ່ເດ້. ຜ່ານມາເຮົາກໍບໍ່ໄດ້ວ່າເຂົາບໍ່ດີເດ້ ເຂົາກໍດີເບິດທຸກອັນຫັ້ນແຫຼະ ມີແຕ່ບ້ານເຮົານີ້ແຫຼະ ສາຍຕາເຂົາເນາະ ສາຍຕາເຂົາ. ສະນັ້ນ ເຂົາເຈົ້າໄຕ້ມັນກໍຮຸ່ງ ອັນນີ້ກໍຍອມຮັບວ່າ ເນາະ ຂະໜາດບ້ານເພິ່ນນີ້ ບາງເທື່ອກໍຊື້ໄຟຈາກບ້ານເຮົາແທ້ໆນະ ແຕ່ເປັນຫຍັງບ້ານເພິ່ນຄືວ່າຮຸ່ງກວ່າເຮົາ? ເຮົາມາເບິ່ງໄດ້ໃນສອງແງ່ມຸມ ໜຶ່ງ ປະຊາກອນເຂົາຫຼາຍ ນັບແຕ່ຍວດຍານພາຫະນະອີ່ຫຍັງຕ່າງໆ ມັນກໍປະກອບເປັນໄຟເບິດຫັ້ນແຫຼະ ເວລາກາງຄືນເນາະ ບວກກັບເຮືອນຊານບ້ານຊ່ອງ ສອງມານີ້ ເວົ້າເລື່ອງການພັດທະນາໃຫ້ທົ່ວເຖິງນີ້ ເຂົາເຈົ້າກໍຖືວ່າເຂົາພັດທະນາໄປຫຼາຍກວ່າເຮົາເຕີບເນາະ ກ່ຽວກັບເລື່ອງແບບນີ້ ເຮົາກໍຍອມຮັບຄວາມເປັນຈິງ. ສະນັ້ນມັນກໍຮຸ່ງກວ່າກັນຢູ່ແລ້ວເນາະ ຄັນໄປປຽບທຽບໃສ່ເມືອງໃຫຍ່ມັນກໍຕ່າງກັນແລ້ວ. ຄັນຊິເວົ້າຈັ່ງຊັ້ນ ຂໍອະນຸຍາດເອົາເມືອງຫຼວງຂອງບາງປະເທດໃນອາຊຽນເຮົານີ້ ໄປປຽບທຽບໃສ່ນະຄອນຫຼວງປັກກິ່ງຂອງ ສປ ຈີນ ໄປ ແລ້ວຈະຮູ້ສຶກວ່າເປັນແນວໃດຄືກັນ ໄດ້ເຂົ້າໃຈໃນຄວາມແອດມິນທີ່ແອດມິນເວົ້າ ແລະ ທ່ານຈະເຂົ້າໃຈໃນຄວາມຮູ້ສຶກ. ພົນລະເມືອງ ສປ ຈີນ 1,400 ລ້ານກວ່າຄົນ ຕື້ 400 ລ້ານຄົນ ດຽວນີ້ມັນຕື້ 500 ລ້ານແລ້ວກໍບໍ່ຈັກ. ສະເພາະເມືອງຫຼວງ ສະເພາະເມືອງຫຼວງໃຫຍ່ເຂົາແທ້ໆຫັ້ນ ມັນມີກວ່າຈັກເທົ່າໃດຮ້ອຍ ລ້ານຄົນເນາະ. ສະເພາະແຕ່ຍຸນນານຊື່ໆນີ້ ມັນກໍຍັງມີເປັນ 10 ກວ່າລ້ານຄົນ. ເອົາຈັ່ງຊີ້ ບໍ່ໄປປຽບທຽບໃສ່ປັກກິ່ງດອກ ເອົາໃສ່ຍຸນນານນີ້ກ່ອນຊະ ເອົາຄຸນໝິງນີ້ກ່ອນ. ທ່ານໃດເຄີຍໄປຄຸນໝິງນີ້ກໍຊິຮູ້ລະ ແອດມິນກໍໄປມາຫວ່າງ 4-5 ເດືອນຫຼັງນີ້ເນາະ. ຄຸນໝິງເຂົາແທ້ໆນີ້ນະ ເຈົ້າທ່ານຜູ້ຊົມ ຍຸນນານເຂົາແທ້ໆນີ້ກໍຍັງໃຫຍ່ກວ່າບາງປະເທດໃນອາຊຽນເຮົາຊ້ຳເນາະ. ສະນັ້ນ ຄັນເຮົາຊິຄອມແພ ເຮົາຊິປຽບທຽບຫຍັງ ເຮົາກໍເບິ່ງແດ່ເນາະວ່າມັນຄວນປຽບແນວໃດເນາະ. ເອົາຈັ່ງຊີ້ຊະ ຕ້ອງເບິ່ງ ລາວໃນຖານະທີ່ຈະພັດທະນາຕົວເອງໃຫ້ກາຍເປັນປະເທດທີ່ພະລັງງານແຫ່ງອາຊຽນ ໂດຍສະເພາະແມ່ນພະລັງງານໄຟຟ້າ. ຖືວ່າກໍແມ່ນຢູ່ວ່າເຮົາມີເຂື່ອນຫຼາຍ ແຕ່ວ່າເຮົາກໍມີຜູ້ມາລົງທຶນເດ້ ຮ່ວມກໍມີ ກູ້ຢືມມາເຮັດກໍມີ. ສະນັ້ນ ແມ້ແຕ່ບາງບ່ອນໃນພື້ນທີ່ຂອງລາວທີ່ເພິ່ນເບິ່ງແລ້ວ ມັນບໍ່ບາລານ ມັນບໍ່ເໝາະສົມທີ່ດຶງໄຟໄປເອງ ເພິ່ນກໍຊື້ຈາກປະເທດອື່ນເຂົ້າມາ. ອັນນີ້ກໍຍັງຫຼາຍຄົນກໍແປກໄດ້ວ່າ ປາໂທ້ ປະເທດເຮົາເປັນປະເທດທີ່ຜະລິດໄຟເອງໄດ້ ແຕ່ກໍຍັງຊື້ໄຟຈາກປະເທດອື່ນ. ແຕ່ຕອນນີ້ເພິ່ນໄລ່ແບບນີ້ ຄັນຄົນເຂົ້າເບິ່ງເຂົ້າໄປ ເຈາະລຶກເຂົ້າໄປ ຄົນຮຽນຮູ້ເຂົ້າໄປ ຈະເຂົ້າໃຈອີກແບບໜຶ່ງວ່າ ສົມມຸດວ່າເຈົ້າດຶງໄຟຈາກຈຸດສະຖານີເຄືອຂ່າຍ ໄປຫາຈຸດເຂດບ້ານນອກທີ່ວ່າມັນຫ່າງໄກສອກຫຼີກ ດຶງສາຍໄຟສາຍສົ່ງໄປ ຈະໃຊ້ງົບປະມານເທົ່າໃດ? ແລ້ວເພິ່ນມາປຽບທຽບໃສ່ວ່າ ບັງເອີນບ້ານຢູ່ແຫ່ງນັ້ນນະ ມັນໃກ້ກັບປະເທດເພື່ອນບ້ານທີ່ມັນໃກ້ກັນພຽງຈັກເທົ່າໃດກິໂລແມັດ ເພິ່ນຊື້ນັ້ນຂ້າມມາ ເພິ່ນຊື້ໄຟນັ້ນຂ້າມມາເພື່ອມາໃສ່ແຖວເມືອງແຖວບ້ານຢູ່ຈຸດຢູ່ນີ້ ມັນຖືກກ່ອນກັບການທີ່ດຶງສາຍໄຟເຂົ້າມາ ມັນແພງກວ່າກັນຫຼາຍ. ສະນັ້ນ ເພິ່ນກໍເບິ່ງໄດ້ເຖິງຄວາມເໝາະສົມວ່າຊ່ວງນີ້ຄວນເຮັດແນວໃດ. ອັນນີ້ເຮົາກໍຕ້ອງເບິ່ງຄືນນະເຈົ້າທ່ານຜູ້ຊົມ ມັນຕ້ອງເບິ່ງຄືນວ່າ ການທີ່ແບບວ່າເຮົາຊື້ໄຟຈາກປະເທດອື່ນມານີ້ ມັນບໍ່ໄດ້ໝາຍຄວາມວ່າແນວໃດ ໄຟເຮົາມັນອັນນັ້ນນະ ບໍ່ທົ່ວເຖິງບໍ? ມັນບໍ່ແມ່ນ. ແຕ່ວ່າກໍມີບາງເທື່ອນີ້ກໍບໍ່ພໍຊົມໃຊ້ກໍຫາກມີ. ຍົກຕົວຢ່າງຄືເພິ່ນເວົ້າໃນຊ່ວງກ່ອນ ໂດຍສະເພາະແມ່ນຍາມແລ້ງ ທີ່ວ່ານ້ຳຂາດໃນຫຼາຍປີກ່ອນນະບໍ ທີ່ວ່າໄຟເຮົາມັນບໍ່ພໍ ຫຍັງປະມານນີ້ເນາະເຈົ້າທ່ານຜູ້ຊົມ. ສະນັ້ນ ສ້າງເຂື່ອນຂຶ້ນມາເພື່ອເປັນການກັກນ້ຳໄວ້ຫຼາຍໆ ຫຼາຍໆ ເພື່ອໃນອະນາຄົດ ເວລານ້ຳແຫ້ງຈັ່ງໄດ້ໝູນໃຊ້. ອັນນີ້ກໍຕ້ອງເບິ່ງເນາະ. ດຽວນີ້ນີ້ ແອດມິນຄິດວ່າ ຖ້າຫາກວ່າເປັນຄືກັນກັບຂ່າວທີ່ເພິ່ນເວົ້າຜ່ານມາ ກ່ຽວກັບວ່າປະເທດລາວຈະມີການສ້າງລະບົບໄຟ ເພິ່ນຮ້ອງວ່າຈັ່ງໃດ ເຕົາປະຕິກອນນິວເຄຍແບບສັນຕິ ແບບສ້າງສັນຫັ້ນນະ ໄຟຟ້າທີ່ຣັດເຊຍຮ່ວມມືກັບລາວທີ່ຈະສ້າງຢູ່ລາວ. ຖ້າຫາກວ່າເພິ່ນສ້າງນີ້ໄດ້ນີ້ ມາບວກກັນກັບພະລັງງານທີ່ເຮົາມີ ດຽວນີ້ລາວເຮົານີ້ພັດທະນາກ່ຽວກັບໄຟຟ້າຄົບຮູບແບບເດີເຈົ້າທ່ານຜູ້ຊົມ. ແອດມິນຂໍໄລ່ມື້ໜ້າຈະເອົາຂໍ້ມູນຄັກໆມາບອກມາກ່າວທ່ານຜູ້ຊົມ. ໜຶ່ງນີ້ກ່ຽວກັບເຂື່ອນພະລັງງານໄຟຟ້ານ້ຳເນາະ. ບ້ານເຮົາ ປະເທດເຮົາເປັນປະເທດທີ່ມີພູຫຼາຍ ກວມລວມເອົາ 70 ເປີເຊັນ ສະນັ້ນນ້ຳກໍຈະຫຼາຍ ມັນມາຕາມຮ່ອມຫ້ວຍຮ່ອມພູ ແລ້ວກະຕົ້ນໄມ້ໃບຫຍ້າຍັງຄົງຂ້ອນຂ້າງວ່າ ຄັນປຽບ ຊິວ່າປຽບທຽບກໍຊິຜິດອີກລະ. ເອົາງ່າຍໆຊະ ກໍຄືຍັງຄົງອຸດົມສົມບູນຫຼາຍ ແຕ່ວ່າກໍຖືກຕັດໄປຫຼາຍແລ້ວແຫຼະ. ຕົ້ນໄມ້ໃຫຍ່ນີ້ ໂອ້ຍ ເບິ່ງແລ້ວກໍເສົ້າໃຈ ບາງບ່ອນແທບບໍ່ມີເນາະ ແຕ່ວ່າມັນຍັງມີຕົ້ນໄມ້ແບບຫຼາຍໆເນາະ ສັດສາວາສິ່ງນານາພັນຍັງຄົງມີຫຼາຍ ຍັງຄົງອຸດົມສົມບູນຫຼາຍກວ່າບ່ອນອື່ນວ່າຊັ້ນຊະ. ສະນັ້ນ ນ້ຳເວລາຝົນຕົກມັນຈະດູດຊຶມເກັບເອົານ້ຳມາໄວ້. ລາວເຮົາກໍຈະເປັນປະເທດທີ່ມີນ້ຳຫຼາຍ ມີຫ້ວຍຮ່ອງຄອງບຶງຫຼາຍ ຫຼາຍສາຂາມາໄຫຼເຕົ້າໂຮມກັນ ມັນກໍເປັນບ່ອນເກັບນ້ຳ. ນອກຈາກຫັ້ນລະ ເພິ່ນກໍຍັງຈະມີ ບໍ່ແມ່ນຍັງຈະມີ ເວົ້າຜິດ ເພິ່ນຍັງກໍ່ສ້າງກ່ຽວກັບພວກເຄື່ອງພະລັງງານໄຟຟ້າແສງຕາເວັນ. ດຽວນີ້ ສປ ຈີນ ເຂົາລົງທຶນແຂວງອຸດົມໄຊໃຫຍ່ເນາະ ແສງຕາເວັນ ແລ້ວກໍຍັງມີອີກຫຼາຍພື້ນທີ່ທີ່ວ່າກໍ່ສ້າງກັນຢູ່. ນອກຈາກພະລັງງານແສງຕາເວັນແລ້ວ ເຮົາຍັງມີພະລັງງານລົມ ມູນຊູນ ວິນພາວເວີ ຕໍ່ໃຫ້ແມ່ນປະເທດອື່ນເຂົ້າມາລົງທຶນກໍບໍ່ເປັນຫຍັງ. ບາງຄົນເຂົ້າໃຈຜິດກໍເຂົ້າໃຈຄິດບໍ່ທັນເຈາະເອົາຄັກໆມາ ກໍວ່າມີແຕ່ວ່າປະເທດໄທມາລົງທຶນຜູ້ດຽວ. ບໍ່ແມ່ນເດີເຈົ້າ ນີ້ແມ່ນການຮ່ວມລົງທຶນໃນຫຼາຍປະເທດ ມາຮ່ວມລົງທຶນດ້ວຍກັນ ແລ້ວເຂົາໄປຕັ້ງຢູ່ທີ່ແຂວງຊາຍແດນລະຫວ່າງອັດຕະປື ແລະ ເຊກອງ ທາງພາກໃຕ້ຂອງເຮົາ ມູນຊູນວິນເນາະ. ນອກຈາກຫັ້ນກໍຍັງມີອີກພະລັງງານລົມຢູ່ທີ່ແຂວງສະຫວັນນະເຂດ ກຳລັງກໍ່ສ້າງກັນຢູ່ເນາະ ແລ້ວກໍຍັງມີອີກໃນບາງພື້ນທີ່ ກຳລັງ ແອດມິນຄິດວ່າອີກບໍ່ດົນຈະມີຂ່າວອອກມາກ່ຽວກັບເລື່ອງພະລັງງານໄຟຟ້າເຮົາຍັງມີຫຼາຍ ບວກກັບອີກໜຶ່ງພະລັງງານທີ່ຈະມານີ້ກໍຄືພະລັງງານ ອັນນັ້ນນະ ພະລັງງານນິວເຄຍເນາະ ທີ່ວ່າຣັດເຊຍຈະເຂົ້າມາ ນີ້ເຮົາກໍອີງຕາມຂ່າວເນາະ ຂ່າວທາສ ຫຼືວ່າຂ່າວຈາກທາງປະເທດມາເລເຊຍ ທີ່ວ່າເພິ່ນໄດ້ມີລົງຂ່າວຕອນຊ່ວງທີ່ພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງ ສປປ ລາວ ໄດ້ໄປພົບປະກັບທ່ານ ວລາດີເມຍ ປູຕິນ ປະທານາທິບໍດີແຫ່ງສະຫະພັນຣັດເຊຍເນາະ. ສະນັ້ນເພິ່ນກໍໄດ້ປຶກສາຫາລື ຕົກລົງກັນຫຼາຍສະບັບໃນການສັນຍາກັນ ໜຶ່ງໃນນັ້ນກໍແມ່ນກ່ຽວກັບເລື່ອງພະລັງງານໄຟຟ້ານິວເຄຍສັນຕິ ກໍບໍ່ຮູ້ວ່າເພິ່ນຈະສ້າງມື້ໃດ ແລະກໍບໍ່ຮູ້ວ່າສະຕາງຈະສ້າງຢູ່ໃສ ຍັງບໍ່ທັນມີແຫຼ່ງຂໍ້ມູນຂ່າວໆຢ່າງເປັນທາງການມາວ່າຈະສ້າງຢູ່ແຂວງໃດ ມື້ໃດ ເວລາໃດ ເມື່ອໃດ ອັນນີ້ເຮົາຍັງບໍ່ທັນມີ. ສະນັ້ນຕ້ອງລໍຖ້າເບິ່ງຈາກຂ່າວທາງການອອກມາກ່ອນ ຈັ່ງຄ່ອຍຈະຖືກຕ້ອງ 100% ເນາະ ທ່ານຜູ້ຊົມ. ສະນັ້ນເບິ່ງການວິເຄາະກໍເບິ່ງໄປ ແຕ່ວ່າຖ້າຫາກວ່າໃຫ້ຖືກແທ້ໆ ກໍຕ້ອງແມ່ນຂ່າວທາງການເພິ່ນ ເຮົາກໍຕ້ອງບອກແບບນີ້. ຄັນວ່າທຸກຢ່າງເພິ່ນສ້າງໄດ້ມາແລ້ວນີ້ ລາວເຮົາບໍ່ແມ່ນຄວາມຝັນອີກຕໍ່ໄປ ທີ່ວ່າຈະເປັນພະລັງງານຂອງອາຊຽນ ຫຼືວ່າ Battery of Asia. ຮອດມື້ນັ້ນແລ້ວນີ້ ບໍ່ວ່າຕິຖະໜົນຫົນທາງບ້ານເຮົາຊິບໍ່ມີໄຟເນາະ ຍົກຕົວຢ່າງ ອັນນ່າ ເມືອງຫຼວງ ແລ້ວກໍເມືອງເອກຂອງແຕ່ລະແຂວງນີ້. ສະນັ້ນນະ ອັນນີ້ກໍຖືວ່າແອດມິນຄິດວ່າອະນາຄົດນີ້ມັນຈະດີຂຶ້ນຫັ້ນແຫຼະ ຈະດີຂຶ້ນ ບ້ານເຮົາຈະດີຂຶ້ນ ບວກກັບເລື່ອງພື້ນຖານໂຄງລ່າງທີ່ເພິ່ນສ້າງໄວ້ໃນຕອນນີ້ເນາະ. ລົດໄຟດຽວນີ້ ຫຼາຍຄົນທີ່ວ່າລົດໄຟກໍ່ໜີ້ກໍ່ສິນ ດຽວນີ້ເລີ່ມເຫັນຜົນມັນແລ້ວເດ້ ອອກລິດແລ້ວເດ້ ລົດໄຟເຮົານີ້ເລີ່ມເຫັນຜົນ. ເຫັນບ່ອນໃດ? ເຮົາກໍເຫັນວ່າປັດໄຈຫຼັກທີ່ເຫັນໄດ້ງ່າຍໆ ກໍຄືນັກທ່ອງທ່ຽວເພີ່ມຂຶ້ນ. ບໍ່ໄດ້ແມ່ນວ່າບໍ່ມີສ່ວນໃດວ່າມີລົດໄຟ ນັກທ່ອງທ່ຽວຊິເພີ່ມຂຶ້ນ ບໍ່ແມ່ນເດ້ເຈົ້າ ມັນມີສ່ວນຫຼາຍ. ແມ່ນວ່າພາກໃຕ້ເຮົາບໍ່ມີລົດໄຟ ແຕ່ວ່າຕົວເລກຂອງການທ່ອງທ່ຽວຫຼວງພະບາງ ຕົ້ນເດືອນຍັງທ້າຍ ບໍ່ແມ່ນ ຕົ້ນປີຍັງແທ້ໆ ບຶດດຽວໜຶ່ງກໍຍັງນັກທ່ອງທ່ຽວເປັນລ້ານກວ່າ 2 ລ້ານກວ່າຄົນລະ ຈາກບໍ່ເຄີຍມີມາກ່ອນສອງສາມແສນ ແມ່ນບໍ່ເຈົ້າທ່ານຜູ້ຊົມ? ລອງຄິດເບິ່ງມັນຈັກເປີເຊັນ. ສະນັ້ນໃນການທີ່ເຂົ້າມານີ້ ຈາກການສຳພາດຂອງທາງ ອັນ CMG ຂອງຈີນເນາະ ແລ້ວກະກ່ຽວກັບທາງຂ່າວລາວທີ່ເພິ່ນໄດ້ໄປສຳພາດນັກທ່ອງທ່ຽວໃນຊ່ວງເດືອນກ່ອນເນາະ ນັກທ່ອງທ່ຽວເຂົ້າມາ ເພິ່ນກະບອກວ່າຈຸດແຮງດຶງດູດຢາກໃຫ້ ນອກຈາກສະຖານທີ່ທ່ອງທ່ຽວທີ່ມີມົນສະເໜ່ເປັນເອກະລັກຂອງລາວເຮົາແລ້ວເນາະ ໂດຍສະເພາະແມ່ນລຽບຕາມເສັ້ນທາງລົດໄຟແລ່ນຜ່ານ ເຊັ່ນວ່າຫຼວງພະບາງບໍ ເມືອງວັງວຽງບໍ ຈັ່ງຊີ້. ທີ່ຈິງແລ້ວນີ້ ການທ່ອງທ່ຽວກ່ຽວກັບການປະຊາສຳພັນບ້ານເຮົາຍັງບໍ່ທັນໄດ້ທົ່ວເຖິງເທົ່າທີ່ຄວນ. ມັນຍັງມີຫຼາຍບ່ອນທີ່ເຂົາບໍ່ຮູ້ວ່າບ່ອນໃດເປັນໜ້າທ່ອງທ່ຽວເນາະ. ຍົກຕົວຢ່າງຄືຊຽງຂວາງນີ້ນະ ອາດຈະບໍ່ແມ່ນແລວລົດໄຟ ແຕ່ວ່າໄກໄປ ຄັນຫາກທາງດີ ບຶດດຽວກໍຮອດນີ້ນະເຈົ້າທ່ານຜູ້ຊົມເນາະ. ສະນັ້ນທົ່ງໄຫຫີນບໍ ຫຼືວ່າບໍ່ນ້ຳອຸ່ນຈັ່ງຊີ້ ກາສີກໍມີບໍ່ນ້ຳອຸ່ນແມ່ນບໍ່? ມັນກໍມີສະຖານີກາສີຢູ່ຫັ້ນນະ. ຍັງມີຫຼາຍບ່ອນທີ່ວ່າເພິ່ນຍັງບໍ່ທັນ ເຮົາຍັງສັງເກດເຫັນໄດ້ວ່າຍັງບໍ່ທັນມີການໂຄສະນາແບບທົ່ວເຖິງຫັ້ນນະເຈົ້າທ່ານຜູ້ຊົມ. ເມືອງລາວຍັງມີດີຫຼາຍເນາະ ບໍ່ແມ່ນຫຼັບຫູຫຼັບຕາເວົ້າໄດ໋ນີ້ ມັນກໍມີແທ້ບ້ານເຮົາເນາະ ຂອງດີມີຫຼາຍ. ສະນັ້ນຕ່າງແຕ່ວ່າເຮົານີ້ນະ ເຮັດຈັ່ງໃດເນາະ ອັນນີ້ກໍຢາກໃຫ້ມັນເວິກກວ່ານີ້ຢູ່ນີ້ນະເນາະ. ສະນັ້ນມັນກໍເປັນຕົວກະຕຸ້ນໃຫ້ຈິດໃຈຂອງນັກທ່ອງທ່ຽວ ຕອນເພິ່ນສຳພາດວ່າ ໂອ້ ກໍຄືມັນໄປມາສະດວກກວ່າເກົ່າ ຈາກທີ່ເດີນທາງອ້ອມພູ ຂີ່ລົດບັສ ລົດທົວ ລົດເມ ຫຍັງຕ່າງໆໄປ ໃຊ້ເວລາເປັນ 8-9 ຊົ່ວໂມງ. ມາດຽວນີ້ມີພຽງແຕ່ຊົ່ວໂມງເຄິ່ງ 2 ຊົ່ວໂມງເຖິງຫຼວງພະບາງ. ທ່ານຜູ້ຊົມວ່າມັນ ເອົາງ່າຍໆຊະ ກິນກາເຟຢູ່ນະຄອນຫຼວງວຽງຈັນຕອນເຊົ້າ ໄປກິນເຂົ້າທ່ຽງຢູ່ຫຼວງພະບາງ ກັບມານອນຢູ່ນະຄອນຫຼວງວຽງຈັນໃນຕອນແລງ ສະບາຍຄູ່ມື້ນີ້. ອັນນີ້ເຮົາບໍ່ເວົ້າກ່ຽວກັບຖ້ຽວບິນ ເຮົາເວົ້າເລື່ອງສະເພາະລົດໄຟ. ສະນັ້ນ ການຂົນສົ່ງບັດນີ້ ຈາກທີ່ວ່າຂົນສົ່ງທາງທະເລໃຊ້ເວລາດົນນານ ເຄື່ອງຂອງໝາກໄມ້ສົດອາດຈະຫ່ຽວແຫ້ງ ອາດຈະບໍ່ແຊບ ລົດຊາດຈະບໍ່ຄືເກົ່າ ຄືກັນກັບເດັດມາຈາກຕົ້ນ. ບັດນີ້ຂົນສົ່ງຜ່ານທາງລົດໄຟ ບຶດດຽວ ບໍ່ພໍມື້ ຮອດ ເປັນຈັ່ງໃດ ອາຍກິ່ນຂອງໝາກໄມ້ທີ່ປິດໃໝ່ມາຢູ່. ທ່ານຜູ້ຊົມລອງຄິດເບິ່ງວ່າ ມັນນຳຜົນປະໂຫຍດມາສ່ຳໃດເນາະ. ບາງຄົນວ່າປະເທດລາວເຮັດສ້າງລົດໄຟຂຶ້ນມາເປັນພຽງທາງຜ່ານ. ອັນນີ້ຢາກໃຫ້ມາຜ່ານຫຼາຍໆເດີເຈົ້າ ຢາກໃຫ້ເພິ່ນມາທ່ຽວມາຜ່ານຫຼາຍໆເນາະ. ມາຈາກຈີນບໍ່ ມາຜ່ານລາວ ແຕ່ຕໍ່ໄປໄທເຮັດແລ້ວເນາະ ຜ່ານເຂົ້າໄທ ມາດອກມາເລ ໃຫ້ມາຜ່ານລາວຫຼາຍໆ ເຈົ້າ ໄປຈີນມາຜ່ານລາວຫຼາຍໆ ປະເທດລາວຍິນດີໃຫ້ຜ່ານເນາະເຈົ້າ ຮ່ວມກັນ ຮ່ວມອາຊຽນເຮົາ. ອັນນີ້ເຮົາກໍເຫັນໄດ້ວ່າ ມຸມມອງຂອງບ້ານເຮົາຈະມີການພັດທະນາ. ອັນນີ້ເຮົາເວົ້າຍາວອອກມາຂະຫຍາຍຄວາມ ເນື່ອງຈາກວ່າການລົງທຶນບາງເທື່ອນີ້ນະ ມັນກໍຕ້ອງໄດ້ຢືມ ຄັນຢືມມາແລ້ວເພື່ອເປັນການສ້າງເພື່ອອະນາຄົດໃຫ້ລູກຫຼານກໍຄວນເຮັດເນາະ ແຕ່ວ່າຢືມມາແລ້ວ ຖ້າຫາກວ່າມາແລ້ວສ້າງ ສຸດທ້າຍແລ້ວກໍລົ້ມຈົມໄປຊື່ໆ ອັນນີ້ກໍຖືວ່າເປັນໜີ້ເປັນສິນໄວ້ໃຫ້ລູກໃຫ້ຫຼານ ອັນນີ້ເຮົາກໍບໍ່ຢາກເຮັດເນາະ. ອັນນີ້ໃນນາມທີ່ເຮົາເປັນປະຊາຊົນພົນລະເມືອງຂອງຄົນລາວ ເຮົາກໍຢາກເຫັນຊາດບ້ານເມືອງໄປໄດ້ດີຫຍັງຕ່າງໆ ເຮົາພ້ອມທີ່ຈະໂປຣໂມດປະເທດລາວ ເວົ້າເຕັມປາກເຕັມຄຳ ພ້ອມທີ່ຈະໂປຣໂມດປະເທດລາວໃນເຊີງຮູບແບບທີ່ບວກ. ຕົວໃດທີ່ວ່າມັນເປັນການພໍຕຳໜິຕິຊົມ ເຮົາກໍຈະຕຳໜິຕິຊົມຮູບແບບສ້າງສັນ ແຕ່ບໍ່ແມ່ນລັກສະນະແບບຊິເວົ້າໄດ້ຄືບາງປະເທດເຂົາເວົ້າວ່າ ໂອ້ ຄືບໍ່ປ່ອຍບໍ່ດ່າ ເອົາ ເຈົ້າຢູ່ປະເທດອື່ນພຸ້ນ ເຈົ້າກໍດ່າແທ້ແມ ເຈົ້າຢາກດ່າແທ້ເນາະ ປະເທດລາວ ເຈົ້າຢາກເຮັດເຈົ້າກໍເຮັດ. ສຳລັບແອດມິນບໍ່ຕ້ອງແນະນຳແອດມິນເລື່ອງແບບນີ້ເນາະ ແອດມິນຂໍໄປຕາມທາງຂອງແອດມິນແບບນີ້. ບາດນີ້ເພິ່ນເລື່ອງໄຟເນາະ ເຮົາກໍເວົ້າໄປແລ້ວເນາະ ເພິ່ນມາປຽບທຽບໃສ່ລະຫວ່າງໄຟໃນອາຊຽນ ລາວເຮົານີ້ ຄືແມ່ງຫິ້ງຫ້ອຍ ຂອງເຂົາປຽບທຽບໃສ່ແບບ ໂອ້ ອະລັງການ ກໍບໍ່ຕິເນາະ ເອົາເລື່ອງແລ້ວແຕ່ປຽບທຽບ. ຍັງມີອີກຫຼາຍໆຢ່າງທີ່ເພິ່ນປຽບທຽບມາ ແອດມິນຄິດວ່າການປຽບທຽບສົມທຽບ ຖ້າຫາກວ່າມັນໃນເຊີງຮູບແບບທີ່ສ້າງສັນ ຄັນເຮົາມຸມມອງໃນອີກແບບໜຶ່ງ ມັນກໍເປັນກຳລັງໃຈໃຫ້ເຮົາໃນການທີ່ຈະພັດທະນາ ວ່າເຂົາເວົ້າໃຫ້ເຮົາແບບນີ້ໄດ້ ເຮົາກໍເຮັດໄດ້ຄືເຂົານາ ອາດຈະບໍ່ທົ່ວເຖິງແບບເຂົາ ແຕ່ວ່າຢ່າງໜ້ອຍເຮົາກໍເໝາະສົມກັບປະເທດເຮົາເນາະ. ຄັນວ່າເອົາຄວາມກົດດັນນະ ກັບຄວາມປຽບທຽບມາ ກໍຫາກເປັນການດີ ແຕ່ວ່າເຮົາເບິ່ງໃນອີກ ໃນມຸມມອງແບບໜຶ່ງ ປຽບທຽບເຮົາແບບເຍີ້ຍຢັນເຮົານີ້ ອັນນີ້ມັນກໍເປັນລັກສະນະແບບວ່າ ໂອ້ ເຮົາດ້ອຍກວ່າເຂົາ ເຂົາເບິ່ງເຮົານີ້ດ້ອຍກວ່າເຂົາຫຼາຍບໍເນາະ. ອັນນະ ເຮົາກໍເບິ່ງອີກໃນມຸມມອງໜຶ່ງ. ສະນັ້ນ ຢາກໃຫ້ປະເທດລາວມີໃຈ ຢາກໃຫ້ມີໃຈນະເນາະ ຢາກໃຫ້ມີໃຈ ຢາກໃຫ້ເຫັນຜົນປະໂຫຍດຂອງຊາດມາຫຼາຍກວ່າສ່ວນຕົວ. ອັນນີ້ເຮົາເວົ້າກວມລວມເບິດທົ່ວປະເທດລາວເຮົາ ບໍ່ແມ່ນວ່າໃຜຜູ້ໜຶ່ງເດ້. ຢາກໃຫ້ເຮັດ ຢາກໃຫ້ສ້າງ ຢາກໃຫ້ພັດທະນາ. ປະເທດເຮົາມັນມີສົມບູນເບິດລະ ເຄື່ອງຂອງມີຄ່າໃນພື້ນດິນເຕັມອາຍະຢູ່ພຸ້ນ ທຸກຢ່າງມີ ນ້ຳມີ ລະບົບໄຟມີ ທຸກຢ່າງມີຄົບວົງຈອນເຮົາມີ ດຽວນີ້ລົດໄຟເຮົາກໍມີ ທຸກຢ່າງມີ. ແຕ່ວ່າດຽວນີ້ຍັງຂາດອັນໜຶ່ງເນາະ ອັນນັ້ນນະ ຊິວ່າຈັ່ງໃດ ຂໍປຽບທຽບໃນທາງທີ່ມັນດີຊະ ລະບົບການສຶກສາປຽບທຽບໃສ່ສິງກະໂປຊະເນາະ. ເພາະວ່າເປັນຫຍັງຈັ່ງປຽບທຽບໃສ່ສິງກະໂປ ປະເທດເຂົາເປັນປະເທດນ້ອຍໆກວ່າລາວເຮົາອີກ ຄັນເວົ້າເລື່ອງເນື້ອທີ່ຫັ້ນນະ ຢູ່ແຕ່ເກາະກາງທະເລພຸ້ນ ນ້ຳດື່ມກິນແທ້ໆນີ້ກໍຍັງຊື້ຈາກມາເລ. ແລ້ວເປັນຫຍັງເຂົາພັດທະນາປະເທດເຂົາ ຈົນວ່າເປັນ ຊິເອີ້ນວ່າທະນາຄານໂລກກໍວ່າໄດ້ ທີ່ບອກຢູ່ຫັ້ນເນາະ ເປັນແຫຼ່ງເສດຖະກິດແຫ່ງໃໝ່ຂອງໂລກອີກແຫ່ງໜຶ່ງຢູ່ຫັ້ນກໍວ່າໄດ້. ເຂົາເຮັດໄດ້ຫຍັງ ຍ້ອນຫຍັງ? ອັນນີ້ກໍ ໂອ້ ອັນນີ້ກໍ ເຮົາກໍເຄີຍໄປອີກ ປະເທດສິງກະໂປສອງເທື່ອ ເທື່ອໜຶ່ງ ເຮົາເຫັນວ່າພື້ນຖານໂຄງລ່າງເຂົານີ້ແໜ້ນ ຄົນເຂົານີ້ ການສຶກສາເຂົານີ້ສູງ ສູງອີ່ຫຼີເຈົ້າທ່ານຜູ້ຊົມ ສູງອີ່ຫຼີ IQ ກໍນີ້ກໍສູງ ປະມານນັ້ນ ປະມານນັ້ນ. ຄິດວ່າເຂົາເຮັດໄດ້ ເຂົາເກັ່ງ ເຂົາສົ່ງເສີມບຸກຄະລາກອນ ສົ່ງເສີມຊັບພະຍາກອນມະນຸດອີ່ຫຼີ ຍອມຮັບວ່າສິງກະໂປນີ້ ໂອ້ ສຸດຍອດອີ່ຫຼີເນາະ. ສະນັ້ນ ບ່ອນອື່ນເຂົາບໍ່ມີ ແຕ່ບ້ານເຮົານີ້ມັນມີຄົບໝົດເລີຍເນາະ. ມີ ຄືເວົ້າຜ່ານມາ ຊັບພະຍາກອນບໍ່ອຶດ ແຮ່ເອິດ ດຽວນີ້ກໍມີ. ເຂົາເຫັນລົງຂ່າວຢູ່ນີ້ ໂຫ ບໍ່ແມ່ນມີ 7-8 ແສນໂຕນພຸ້ນບໍ ຕັນບໍ ຫຼືໂຕນ ປະມານນີ້ແຫຼະ. ແລ້ວກໍບໍ່ກົວ ບໍ່ເງິນ ບໍ່ຄຳ ໂອ້ ຫຼາຍ ມີຮອດບໍ່ເກືອກາລີ ທີ່ຫຼາຍໆບ້ານເຂົາບໍ່ມີ ບ້ານເຮົາມີຄົບເບິດນະ ເຈົ້າທ່ານຜູ້ຊົມ. ແຕ່ວ່າເຮົາຍັງພັດທະນາ ເຮົາຜ່ານມາກໍຄືເວົ້າລະ ມີສົງຄາມຫຍັງແດ່ ຫຍັງຂຶ້ນມາເນາະ ມັນກໍມາເບິ່ງໃນອີກຫຼາຍແງ່ມຸມ. ດຽວນີ້ນີ້ ພື້ນທີ່ດິນເຮົາແມ່ນຢູ່ວ່າມີຊັບໃນດິນຫຼາຍ ແຕ່ວ່າມັນກໍມີລະເບີດຝັງຫຼາຍຄືກັນ. ກວ່າຊິໄປຂຸດຄົ້ນອອກມາໄດ້ນີ້ ກວ່າຊິເອົາອອກມານີ້ເນາະ ມັນກະມີລະເບີດພ້ອມທີ່ຈະຂ້າເຮົາໄດ້ທຸກເມື່ອຢູ່ໃນຫັ້ນ. ສົງຄາມຈົບ ແຕ່ວ່າຍັງຄົງມີສົງຄາມເຢັນຢູ່ໃນບ້ານເຮົາ ປະທຸທຸກມື້ ເດັກນ້ອຍຕາຍ ຊາວກະສິກຳ ຊາວກະຫຍັງຕາຍ ປູກຝັງລ້ຽງສັດ ຕາຍ ເຫັນຂ່າວອອກມາລ່າສຸດນີ້ກໍແມ່ນຢູ່ເມືອງປາກຊ່ອງ ແຂວງຈຳປາສັກ ພາກໃຕ້ລາວ ຖືກລະເບີດຕາຍ ຍັງແຕ່ໂຊກດີລູກນ້ອຍບໍ່ຕາຍ. ເຮົາມີຊັບພະຍາກອນທຳມະຊາດຫຼາຍ ແຕ່ວ່າຍັງຄົງສ່ຽງຕໍ່ລະເບີດ. ອັນນີ້ກະເບິ່ງໄປຕື່ມວ່າເປັນຈັ່ງໃດເນາະເຈົ້າທ່ານຜູ້ຊົມ. ບາດນີ້ເຮົາຊິມາຕື່ມວ່າ ຖ້າຫາກວ່າໃນການປຽບທຽບນະ ໃນອາຊຽນຂອງເຮົາ ມັນດີບ່ອນວ່າຈັ່ງຊີ້ເນາະ ຕົວໃດທີ່ວ່າປຽບທຽບແລ້ວມັນເປັນລັກສະນະແບບສ້າງສັນ ເຊັ່ນວ່າ ຄືເຮົາເວົ້ານຳກັນ ສະຖານທີ່ທ່ອງທ່ຽວເນາະ ຄັນເຮົາຢາກສົ່ງເສີມອາຊຽນນຳກັນຫັ້ນນະ ເຮົາຄືບໍ່ເຮັດແບບນີ້? ສະຖານທີ່ທ່ອງທ່ຽວຢູ່ປະເທດໃນອາຊຽນຂອງເຮົາ ບ່ອນໃດມັນດີ ບ່ອນໃດມັນຈົບມັນງາມ ເປັນຫຍັງເຮົາຄືບໍ່ລວມກັນ ແລະກະເຮັດເປັນໂປສເຕີບໍ ຫຼືວ່າເຮັດຫຍັງກະຢ່າ ໃນນາມຮູບແບບທີ່ມັນຊ່ວຍອາຊຽນນຳກັນນີ້ນະ ສົມວ່າເປັນຄອບຄົວອາຊຽນ ຊ່ວຍກັນວ່າປະເທດນີ້ມີບ່ອນດີ ບ່ອນດີ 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 ບ່ອນດີແບບນີ້ ໂປຣໂມດໃຫ້ໂລກເຂົາຮູ້ ເຂົາມາທ່ຽວອາຊຽນ ຊິໄປປະເທດໃດກ່ອນກະຢ່າ ສຸດທ້າຍເຂົາກະມາຫາບ້ານເຮົານີ້ແຫຼະເນາະ ຄືບໍ່ຮ່ວມກັນແບບນີ້ກ່ອນ ໃນແບບທີ່ມັນສ້າງສັນເນາະ. ຄັນສົມມຸດຊິປຽບທຽບສະໜາມບິນສາກົນ ກະປຽບທຽບຊະ ບໍ່ເປັນຫຍັງດອກເນາະ ປຽບທຽບໂລດ ບໍ່ເປັນຫຍັງ ແຕ່ວ່າໃຫ້ລັກສະນະແບບວ່າ ອັນນີ້ຂອງກຳປູເຈຍ ອັນນີ້ຂອງລາວ ແບບວ່າມັນຈຸດບິນເຂົ້າຫາກັນຈັກຊົ່ວໂມງໄປແບບໃດບໍ ມັນກະເປັນອີກແບບໜຶ່ງ. ອັນນີ້ມັນເປັນລັກສະນະແບບບໍ່ບອກກໍຮູ້ວ່າມັນເປັນລັກສະນະແບບເຍີ້ຍກັນຫັ້ນນະເຈົ້າທ່ານຜູ້ຊົມເນາະ. ສະນັ້ນມັນມີແນວອື່ນບໍ່ອຶດບໍ່ຢາກທີ່ເຮົາຄວນມາປຽບທຽບໃສ່ກັນລະຫວ່າງຊາດອາຊຽນ ແບບວ່າໃຫ້ມັນສ້າງສັນ ເພື່ອໃຫ້ເປັນຈຸດດຶງດູດຂອງຊາດອື່ນທີ່ເຂົາຈະເຂົ້າມາລົງທຶນຢູ່ລາວ ຢູ່ອາຊຽນຂອງເຮົາເນາະ. ເຮົາໝັ້ນໃຈວ່າ ສົມມຸດວ່າເຂົາມາທ່ຽວ ຂໍຍົກປະເທດໃກ້ຄຽງເຮົາ ໃກ້ໆເຮົານີ້ຊະ ປະເທດໄທນີ້ເນາະ ເຮົາກໍເຄີຍໄປທ່ຽວຢູ່ປະເທດໄທກໍຫຼາຍບ່ອນນີ້ແຫຼະ ເວົ້າຕົງໆຊະນີ້ກໍຕະຫຼອດ ເຮົາກໍໄປເຈີນັກທ່ອງທ່ຽວຕ່າງປະເທດ ເຮົາກໍເຄີຍຖາມເຂົາວ່າ ເຈົ້າໄປທ່ຽວປະເທດໃດແດ່ແລ້ວ? ເຂົາກໍວ່າເຂົາກໍໄປທ່ຽວໃນຂອບເຂດໃນປະເທດອາຊຽນເຮົານີ້ແຫຼະມາກ່ອນ ແລ້ວກໍມາປະເທດໄທ ແລ້ວກໍຖາມວ່າ ເຈົ້າໄປທ່ຽວລາວມາແລ້ວບໍ່? ຍັງບໍ່ທັນໄດ້ໄປທ່ຽວ ແຕ່ວ່າເປົ້າຂອງຂ້ອຍກໍຄື ຂ້ອຍອອກຈາກໄທແລນນີ້ແລ້ວ ກໍແມ່ນຂ້ອຍຊິໄປລາວ ກໍໄປຫວຽດນາມ ບາງຄົນກໍຊິຂຶ້ນເໜືອ ຊິຂຶ້ນເໜືອອອກໄປຫວຽດນາມ ທາງຊາຍແດນຫວຽດນາມ ລາວ ພາກເໜືອນີ້ນະເນາະ ແຂວງຫົວພັນເຮົານີ້ ບາງຄົນນີ້ກໍວ່າທາງໃຕ້ ບາງຄົນກໍໄປທ່ຽວກຳປູເຈຍມາກ່ອນ ເຂົ້າທາງກຳປູເຈຍ ມາທາງພາກໃຕ້ລາວ ເຂົ້າທາງເມືອງໂຂງບໍ ໂດຍທີ່ບໍ່ຜ່ານສະໜາມບິນເດ້ ກໍມີ ເຂົ້າເມືອງໂຂງ ໜອງນົກຂຽນ ເຂົ້າມາທາງແຂວງຈຳປາສັກ ໄປທ່ຽວວັດພູຄອນພະເພັງ ດີພີ ແຖວອັນນັ້ນນະ ອີ່ຫຍັງກໍ ບ້ານຫົວລົດໄຟເກົ່າຫັ້ນນະເນາະ ຂີ້ນາກນາກະສັງ ປະມານນີ້ລະເຈົ້າທ່ານຜູ້ຊົມ. ເຂົາກໍໄປທ່ຽວຢູ່ຫັ້ນມາ ແລ້ວກໍເຂົ້າມານະຄອນຫຼວງວຽງຈັນ ມາທ່ຽວລົງຂຶ້ນຫຼວງພະບາງ ກໍອອກໄປໄທ ກໍໄປຕໍ່ປະເທດອື່ນ ມາເລ ສິງກະໂປ ມັນກໍມີແຕ່ລະຈຸດລະໝ່ອງເຂົາເຈົ້າໄປ ມັນບໍ່ແມ່ນວ່າເຂົາຊິມາປະເທດດຽວຫັ້ນ ແລ້ວກໍໄປອີກ ມັນບໍ່ແມ່ນເນາະ. ຕໍ່ໃຫ້ເປັນສູນກາງມັນກໍບໍ່ແມ່ນແບບນັ້ນ. ຢ່າລືມວ່າຄວາມສະດວກຂອງນັກທ່ອງທ່ຽວ ເຂົາເບິ່ງວ່າເຂົາຊິໄປໃສກ່ອນ ເຂົາວາງແຜນໃນການໄປທ່ອງທ່ຽວຂອງເຂົາກ່ອນ. ສະນັ້ນ ລາວເຮົານີ້ເນາະ ຢູ່ໃນຊາດອາຊຽນນີ້ ຢາກບໍ່ຢາກ ເຮົາອາດຈະບໍ່ແມ່ນເປັນນັກທ່ອງທ່ຽວທີ່ມາຫຼາຍທີ່ສຸດໃນອາຊຽນ ກໍບໍ່ເປັນຫຍັງ ຢາກບໍ່ຢາກ ເຂົາກໍມາອາຊຽນ ເຂົາກໍມາປະເທດລາວຄືກັນ ທ່ານຜູ້ຊົມ. ອັນນີ້ກໍສິ່ງທີ່ເຮົາກໍຕ້ອງເຮັດ ສິ່ງທີ່ເຮົາຢາກໃຫ້ເຮັດດຽວນີ້ ເຂົາຊິປຽບທຽບແບບນັ້ນກໍບໍ່ເປັນຫຍັງ ທ່ານຜູ້ຊົມ ເພາະວ່າຕອນນີ້ເວລາເຮົາກໍເລີ່ມສົມຄວນເຕີບ ເຂົາຊິປຽບທຽບກໍຢ່າເຂົາ ແຕ່ວ່າຄັນເຮົາຈະຮູ້ຈິດໃຈຂອງປະເທດທີ່ມັກປຽບທຽບໃສ່ເຮົາ ວ່າເຂົາເປັນຄົນຈັ່ງໃດເນາະ ເຮົານີ້ກໍຈະເບິ່ງເຂົາກັບໄປຄືນວ່າເຂົາ ບາງຄົນເດີ ບາງປະເທດ ບໍ່ໄດ້ເວົ້າໃຫ້ປະເທດໃດປະເທດໜຶ່ງໃດ ບາງປະເທດ ເພາະວ່າໃນນີ້ມັນມີຫຼາຍປະເທດເນາະ 10 ຊາດພຸ້ນນະ ບາງຄົນເຂົາກໍຊິເບິ່ງວ່າ ໂອ້ ເຈົ້ານີ້ບໍ່ສົມຢູ່ປະເທດໃຫຍ່ ປະເທດພັດທະນາອີ່ຫຼີ ແຕ່ວ່າຄວາມຄິດນີ້ນະ ມັນຍັງຄົງແບບຍັງນ້ອຍໆຢູ່ຫັ້ນນະ ປະມານນັ້ນນະເຈົ້າ. ເຮົານີ້ຈະເບິ່ງໄປອີກໃນແງ່ໜຶ່ງຂອງເຂົາເຈົ້າໄດ໋. ແລ້ວບາດນີ້ ບ້ານເຮົາອາດຈະບໍ່ໃຫຍ່ໂຕຄືເຂົາ ສະໜາມບິນບໍ່ໃຫຍ່ບໍ່ເຖິງເຂົາກໍບໍ່ເປັນຫຍັງ ອະນາຄົດອາດຈະຂະຫຍາຍໄດ້ ອາດຈະມີການຂະຫຍາຍສະຖານທີ່ບ່ອນອື່ນໄດ້. ດຽວນີ້ສິ່ງທີ່ເຮົາຕ້ອງການຢາກໃຫ້ມັນຄືໜ້າຄືຕາຄືເຂົາຫຍັງຕ່າງໆນີ້ ແຕ່ວ່າເຮົາກໍເຫັນວ່າເພິ່ນເຮັດໄດ໋ນະ ແຕ່ວ່າຍັງບໍ່ທັນໄດ້ທົ່ວເຖິງ ນັ້ນກໍຄືລະບົບຖະໜົນຫົນທາງ. ອັນນີ້ຄືປັດໄຈຫຼັກແທ້ໆ ທີ່ວ່າຢາກໃຫ້ມັນເກີດຂຶ້ນ ໃຫ້ມັນແລ້ວເບິດນີ້ນະ ກະດູກສັນຫຼັງຂອງຊາດນີ້ນະ 13 ເໜືອ 13 ໃຕ້. ມື້ກ່ອນມີທ່ານຜູ້ຊົມຕິດຕາມຢູ່ແຂວງ ສະຫວັນນະເຂດນີ້ແຫຼະ ແມ່ນລະ ເພິ່ນວ່າ ໂອ້ ອັນນັ້ນນະ ມື້ກ່ອນທີ່ເວົ້າວ່າຖະໜົນ 13 ໃຕ້ດີເບິດແລ້ວ ມັນບໍ່ແມ່ນເດີ ມັນມີເຂດໜຶ່ງອອກມານັບຕັ້ງແຕ່ບໍລິຄຳໄຊມາຫາທ່າແຂກບໍ ຍັງໄປປະມານນີ້ນະ ຍັງເປັນທາງ ທາງມັນເປ່ເພຫຼາຍ ຢາກໃຫ້ໜ່ວຍງານເພິ່ນເບິ່ງຕື່ມແດ່ຈັ່ງຊີ້ ຢາກເຂົ້າໄປເບິ່ງແດ່ ກໍໝາຍຄວາມວ່າ ອັນນີ້ເຮົາບໍ່ທັນໄດ້ທ່ຽວເນາະ ເອົາອີງຕາມຜູ້ເພິ່ນໄດ້ໄປທ່ຽວຕົວຈິງ ເປັນທາງບໍ່ດີ ເຮົາກໍມາບອກຕໍ່ແບບນີ້ ຫວັງອີງວ່າໜ່ວຍງານທີ່ກ່ຽວຂ້ອງເພິ່ນຄົງຊິໄດ້ຮັບຮູ້ແຫຼະເນາະ ກ່ຽວກັບເລື່ອງແບບນີ້ ຖືກຊ່ວງຍາມຝົນແດ່ ມັນກໍເປ່ເພບາງບ່ອນຫັ້ນນະ. ສະນັ້ນ ສິ່ງທີ່ຢາກໃຫ້ປະເທດລາວເຮົາມີໃນຕອນນີ້ ຢາກໃຫ້ມີຫຼາຍອີ່ຫຼີ ກວ່າໝູ່ແທ້ໆນີ້ ລະບົບຖະໜົນຫົນທາງເນາະ ຢາກໃຫ້ມັນໄດ້ໂຕນີ້ 13 ເໜືອ 13 ໃຕ້ດີແລ້ວເນາະ ເອົາຂໍໂຕນີ້ກ່ອນຊະ ບໍ່ຂໍອື່ນຫຼາຍເນາະ ເພາະວ່າມັນໄກ ມັນເປັນທ່ຽວໄປທ່ຽວມາ ການໄປມາຂອງປະຊາຊົນແທ້ໆໄດ໋ນີ້ ມາຫານະຄອນຫຼວງວຽງຈັນເຮົາເນາະ ແລ້ວກະນະຄອນຫຼວງເຮົາບາງເສັ້ນທາງນີ້ ກະຍັງບໍ່ທັນໄດ້ຮັບການບົວລະບັດປານໃດ ຍັງມີຫຼາຍເສັ້ນທາງເນາະ ທາງຮ່ອມ ທາງຊອຍ ບາງເທື່ອນີ້ທາງຊອຍນີ້ກະເປັນ ທາງຮ່ອມນີ້ກະເປັນຈຸດລະບາຍລົດໄດ້ເຊັ່ນດຽວກັນເດ້ເຈົ້າ ທ່ານຜູ້ຊົມ. ຢ່າຊິເບິ່ງຂ້າມວ່າຈຸດຮ່ອມຈຸດຊອຍບໍ່ແມ່ນທາງລະບາຍລົດ ບໍ່ແມ່ນ. ທ່ານຜູ້ຊົມ ເຮົາຈິນຕະນາການເບິ່ງສາຍນ້ຳເນາະ ກ່ອນຈະເປັນສາຍນ້ຳໃຫຍ່ໄດ້ນີ້ ມັນມີຈາກຫຼາຍສາຂາ ມັນໄຫຼປ່ອງເຂົ້າມາໃສ່ກັນ ແຕ່ລະຈຸດຍ່ອຍໆໆ ແລ້ວມາອອກສູ່ສາຍດຽວ ສາຍແມ່ນ້ຳໃຫຍ່. ຖະໜົນຫົນທາງໃນນະຄອນຫຼວງວຽງຈັນເຮົາກໍບໍ່ໄດ້ແຕກຕ່າງຫຍັງກັນຈາກຫັ້ນ. ຄວນອອກຈາກບ້ານຈາກເຮືອນ ອອກຈາກທາງຮ່ອມທາງຊອຍ ໄປກໍໄປຄົບກັນຢູ່ທີ່ເສັ້ນທາງໃຫຍ່ຄືກັນກັບນ້ຳ ບໍ່ໄດ້ຕ່າງຫຍັງກັນຈັກໜ້ອຍເລີຍ. ຕ່າງແຕ່ວ່າ ອັນນັ້ນມັນເປັນທຳມະຊາດ ແບບວ່າມັນເກີດຂຶ້ນມາ ແຕ່ອັນນີ້ກັບມະນຸດ ກັບສິ່ງທີ່ເຮົາປຸກສ້າງໄວ້ຊີ້ນະ. ສະນັ້ນ ຮ່ອມຊອຍນີ້ ຄິດວ່າມັນເໝາະໃນການພັດທະນາໃຫ້ມັນເປັນທາງດີ ເພາະວ່າເວລາການໄປນະ ມັນກໍຈະໄປລາບລື່ນໃສ່ທາງໃຫຍ່ ມັນຈະລະບາຍ. ສົມມຸດວ່າທາງມັນມີແຕ່ຂຸມແຕ່ບໍ່ ຜູ້ທີ່ວ່າຢາກເວັ້ນເດ້ ທາງນີ້ລົດມັນຕິດຫຼາຍນີ້ ຖ້າເບິ່ງ ແຕ່ວ່າໄປບົນທາງມັນຄືໄປຍາກແທ້ ບາງຄົນລົດຕ່ຳເຂົາກໍໄປບໍ່ໄດ້ໃດ໋ ເຂົາກໍຄິດຍາກ. ສະນັ້ນ ຖ້າຫາກວ່າປູກປຶບ ທາງມັນດີປັບ ແອດມິນໝັ້ນໃຈວ່າ ແລະກະນອນໃນຫັ້ນ ແອດມິນຈະເປັນອີກຄົນໜຶ່ງທີ່ຈະຂ້ຽວໄປທາງຮ່ອມທາງຊອຍຫັ້ນ ເພື່ອວ່າຊິໄປອີກທາງໃໝ່ ຄັນລົດມັນຕິດ ມັນຈະດີຫຼາຍເນາະ. ແລະກະນອກຈາກແບບອັນນັ້ນແລ້ວ ມັນຍັງເຮັດໃຫ້ນະຄອນວຽງຈັນເຮົານີ້ ມີໃບໜ້າໃບຕາ ໂສມໜ້າໂສມຕາທີ່ດີ ບໍ່ມີຂີ້ຝຸ່ນຫຼາຍ. ເຮົາເຫັນວ່າທາງບັກງາມໆ ສຸດທ້າຍກໍຢຽບຝຸ່ນນັ້ນ ຂີ້ຕົມອອກໄປໃສ່ທາງ ບວກກັບຄົນບາງຄົນ ບໍ່ແມ່ນເບິດທຸກຄົນ ຂັບ ອັນນັ້ນນະ ແກ່ຫີນແກ່ຊາຍແກ່ດິນ ອັນນີ້ບາງຄົນເດີເຈົ້າ ອັນໃຜທີ່ວ່າເຮັດແລ້ວກໍຢາກໃຫ້ຮັກປະເທດຊາດບ້ານເມືອງນຳກັນນີ້ແຫຼະ ຮັກສັງຄົມນຳກັນນີ້ແຫຼະ ເບິ່ງເອົາມັນພໍດີເນາະ ໃຫ້ມັນປົກຄຸມຜ້າບັດໃສ່ ຝາກເຖິງເຈົ້າໜ້າທີ່ຈະລາຈອນ ຖ້າຫາກວ່າຜິດກົດກໍເຮັດຕາມລະບຽບໂລດເນາະ ວ່າຊັ້ນມັນກໍບໍ່ຈົບບໍ່ສິ້ນດອກ ກ່ຽວກັບເລື່ອງແບບນີ້ນະ ມັນກໍຍັງຊິຄືເກົ່າຢູ່ເນາະ. ສະນັ້ນຢາກໃຫ້ພັດທະນາທາງນີ້ແຫຼະຫຼາຍອີ່ຫຼີ ປະເທດລາວເຮົານີ້ເນາະ ຄັນທາງດີແລ້ວນີ້ ບໍ່ນ້ອຍໜ້າຊາດໃດໃນໂລກອີກນະເຈົ້າທ່ານຜູ້ຊົມ. ເຖິງແມ່ນວ່າຕຶກລາງບ້ານຊ່ອງຊິໃຫ້ມັນໃຫຍ່ ມັນງາມ ມັນສູງ ມັນຫຍັງຄືເຂົາ ບໍ່ຈຳເປັນເຖິງຂະໜາດນັ້ນກໍໄດ້ ເອົາສ່ຳພໍເໝາະ ແບບວ່າ ນັກທ່ອງທ່ຽວມາໃຫ້ເຂົາມີບ່ອນທ່ຽວ ໃຫ້ເຂົາມີບ່ອນຢູ່ ບ່ອນພັກ ບ່ອນເຊົາ ມັນກໍໄດ້ແລ້ວ ສ່ຳນີ້ນະເນາະ ມັນກໍໄດ້ແລ້ວ. ບໍ່ເຖິງຂະໜາດວ່າ ໂອ້ ຕ້ອງເບິ່ງບ່ອນໃດກໍມີແຕ່ຕຶກສູງ ເບິ່ງແລ້ວມີສີສັນງາມຕາ. ຢ່າລືມວ່າຕຶກສູງນີ້ກໍແອບແຝງໃນຫຼາຍຢ່າງເດ້ ບາງຄົນວ່າຢູ່ຕຶກສູງ ແຕ່ວ່າຢູ່ຫ້ອງແຄບໆກໍມີນະເຈົ້າທ່ານຜູ້ຊົມ. ອັນນີ້ຄືຄວາມຈິງ ເພາະວ່າບ້ານເຂົາແບບວ່າ ຄົນໃນເມືອງມັນຫຼາຍ ດິນມັນບໍ່ມີແລ້ວ ມັນຕ້ອງໄດ້ເຮັດຂຶ້ນໄປເນາະ. ສະນັ້ນ ຖ້າຫາກວ່າປຽບທຽບໃສ່ປະເທດລາວ ກໍຢາກໃຫ້ເຂົານີ້ເບິ່ງຄືກັນ ຄັນເຮົາຊິເວົ້າໃຫ້ບ້ານເຂົາ ເຂົາກໍຊິຄິດຄືກັນເດ້ວ່າ ເບິ່ງໃນຮູບແບບຄືສວຍງາມ ແຕ່ວ່າມັນກໍບໍ່ໄດ້ສະເໝີໄປເດ້ ເບິ່ງເຮົາຄືທຸກຍາກ ແຕ່ວ່າມັນກໍບໍ່ໄດ້ສະເໝີໄປເຊັ່ນດຽວກັນ. ສະນັ້ນ ຂໍ ດຽວນີ້ປະເທດລາວຢາກໃຫ້ມີຖະໜົນທາງທີ່ດີ. ດຽວນີ້ເຮົາກໍດີໃຈວ່າກອງປະຊຸມສະພາແຫ່ງຊາດຊຸດທີ 9 ບໍ່ ຜ່ານມາເມື່ອກີ້ ສະພາແຫ່ງຊາດເພິ່ນກໍແມ່ນຫັນເອົາການບູລະນະຮັກສາສ້ອມແປງທາງເຮັດທາງນີ້ເປັນ ເພິ່ນຮ້ອງວ່າຈັ່ງໃດ ບຸລິມະສິດໃນການສ້າງສາ. ອັນນີ້ກໍດີໃຈຫຼາຍ ຫວັງວ່າເບິ່ງນຳກັນຕື່ມໄປວ່າ ເພິ່ນຈະເຮັດໄດ້ຫຼາຍພຽງໃດເນາະ ອັນນີ້ຕ້ອງເບິ່ງນຳກັນຕື່ມເຈົ້າທ່ານຜູ້ຊົມ. ເອົາລະ ນອກຈາກນີ້ກໍຖືວ່າຍັງມີຫຼາຍເນາະເຈົ້າ ຄັນເຮົາຊິເວົ້າມານີ້ກໍມີຫຼາຍ ກ່ຽວກັບເຂົາມາປຽບທຽບ. ສະນັ້ນເຮົາກໍຂໍຍົກຕົວຢ່າງແບບນີ້ມາໃຫ້ບາງຄົນໃນບາງປະເທດ ທີ່ວ່າຄອຍຈະຫຍິບຍົກອັນໃດອັນໜຶ່ງຂຶ້ນມາ ກໍແມ່ນມັກມາປຽບທຽບໃສ່ລາວເຮົາ. ເບິ່ງໃຫ້ລັກສະນະແບບວ່າ ຄັນເຮົາເບິ່ງເຂົານີ້ ບໍ່ແມ່ນຄົນຄິດຫຼາຍດອກ ແຕ່ມັນກໍຄືຄວາມຈິງທີ່ເຂົາຢາກເວົ້າ ແຕ່ເຂົາບໍ່ເວົ້າ. ເຂົາເອົາພາບມາກໍຮູ້ວ່າ ເຂົານີ້ພະຍາຍາມເບິ່ງບ້ານເຮົາ ມັນຍັງແບບວ່າ ຍັງແບບບໍ່ທັນເຂົາຫຼາຍຫັ້ນນະ. ນີ້ແຫຼະ ນີ້ຄືເຫດຜົນທີ່ແອດມິນເຮັດຊ່ອງອອກມາ ເພື່ອໃຫ້ເຂົາຫັ້ນເບິ່ງມຸມມອງຂອງລາວເຮົາ ເລື່ອງມັນມີຈຸດດີ ມັນມີຫຼາຍຄືກັນເນາະ. ທັງທີ່ວ່າແອດມິນເປັນຫຍັງບໍ່ໄປເຮັດເອົາໃຈຄົນ ເພື່ອໃຫ້ໄດ້ຍອດໄລ ຍອດວິວ ຍອດຊັບສະໄຄຣບ໌ມາຫຼາຍໆ? ເປັນຫຍັງແອດມິນຄືບໍ່ໄປສຳມະແຈະແປວາດ ເຮັດຄືບໍ່ເຮັດ ທັງທີ່ວ່າມັນຊິໄດ້ເງິນຂອງຕົວເອງ? ກໍຢາກເຮັດຢູ່ ແຕ່ວ່າມັນເຮັດບໍ່ໄດ້ນະ. ເຮົາຍັງມີຄວາມຮູ້ສຶກເລືອດຂອງລາວ ມັນຍັງມີຫຼາຍໃນໂຕຂອງເຮົາອະ ມັນຍັງຄວາມເປັນລາວຫຼາຍຫັ້ນນະ. ມັນຍັງຄົງແບບວ່າ ເຖິງເຈົ້າຊິ ປະເທດຂ້ອຍມັນຍັງບໍ່ທັນຊິພັດທະນາສ່ຳປະເທດເຈົ້າກໍຢ່ານະ ແຕ່ຂ້ອຍກໍເຫັນວ່າມັນມີການປ່ຽນແປງ ຢ່າງໜ້ອຍໃຫ້ເຫັນມີການປ່ຽນແປງນະ ເຮົາກໍດີໃຈ. ຄັນບໍ່ເຮັດຫຍັງຈັກຢ່າງເລີຍນີ້ ບໍ່ໄດ້ເດ້ເນາະ ບໍ່ໄດ້ແທ້ໆເດ້ເນາະ ອັນນີ້ນະ. ອັນນີ້ເຮົາກໍເບິ່ງວ່າ ມັນກໍຄ່ອຍເປັນຄ່ອຍໄປ ຄ່ອຍປັບ ຄ່ອຍປ່ຽນ ຄ່ອຍໄປ ກໍຍັງມີຢູ່. ແຕ່ວ່າ ອັນນ່າ ເລື່ອງຖະໜົນຫົນທາງນີ້ ເຮົາກໍບໍ່ເວົ້າປຽບທຽບວ່າ ຫຼາຍສິບປີຜ່ານມາດອກ ດຽວນີ້ມັນຍົກສ້າງ ເຮົາກໍຢາກໃຫ້ມັນເວີກຂຶ້ນກວ່າເກົ່າເນາະ. ອັນນີ້ກໍເວົ້າເຕັມປາກເຕັມຄຳຊະ ຢາກໃຫ້ມັນເວີກຂຶ້ນກວ່າເກົ່າ ຢາກໃຫ້ມັນດີເບິດທຸກບ່ອນ. ແຕ່ແອດມິນກໍເຊື່ອໝັ້ນຢູ່ດອກວ່າ ທາງການນຳເພິ່ນ ຜູ້ຫຼັກຜູ້ໃຫຍ່ເພິ່ນກໍເອົາໃຈໃສ່ດີຢູ່ກ່ຽວກັບເລື່ອງແບບນີ້ເນາະ. ແຕ່ວ່າຖ້າຫາກວ່າມີການກໍ່ສ້າງ ແລ້ວກໍມີສາຍກວດລົງໄປຄັກໆນີ້ ບ່ອນໃດທີ່ມີໂຄງການໄປແລ້ວ ມີໂຄງການໄປແລ້ວ ມອບທຶນມອບຫຍັງໃຫ້ໄປແລ້ວ ຄັນມີສາຍກວດລົງໄປເຫັນຄັກໆ ເອົາຈິງເອົາຈັງກ່ຽວກັບເລື່ອງນີ້ໄດ້ນີ້ ແອດມິນໝັ້ນໃຈວ່າລາວເຮົາຈະມີເສັ້ນທາງທີ່ມາດຕະຖານ ແລະກໍຈະມີເສັ້ນທາງເພີ່ມຂຶ້ນ ແລະກໍງົບປະມານໃນແຕ່ລະປີໃນການສ້ອມແປງກໍຈະບໍ່ຮົ່ວໄຫຼເນາະ. ບ້ານເຮົາມັນມີຈຸດສ່ຽງຫຼາຍຢ່າງ ເພາະວ່າມັນເຕັມໄປດ້ວຍ 70% ແມ່ນພູຜາ ພູຜາປ່າດົງຫຼາຍ. ສະນັ້ນຍາມຝົນມາເຮົາເຫັນນຳກັນ ເສັ້ນທາງກໍຕັດຂາດຫຼາຍ. ອັນນີ້ກໍເປັນປັດໄຈໜຶ່ງທີ່ຖ່ວງດຶງໃນການພັດທະນາເສັ້ນທາງບ້ານເຮົາເດ້. ບໍ່ແມ່ນວ່າເພິ່ນບໍ່ເຮັດເດ້ ເພິ່ນເຮັດຄືກັນໃນຜ່ານມາ. ຖະໜົນ 13 ເໜືອນີ້ກໍມີປູຢາງໄປເບິດແລ້ວນະເນາະ. ຕັ້ງແຕ່ມັນຫຼາຍຟ້າຫຼາຍປີ ມັນຫຼາຍສິບປີມານີ້ ມັນເບິດອາຍຸການໃຊ້ງານ ບວກກັນກັບທາງລົດບັນທຸກໜັກເລີ່ມຫຼາຍ ລົດຍານພາຫະນະເພີ່ມຂຶ້ນຫຼາຍ ບວກກັນກັບຍາມຝົນຫຍັງຕ່າງໆ ດິນເຈື່ອນ ດິນຖົມ ດິນທັບ ນ້ຳຊຸທາງ ມັນເຮັດໃຫ້ທາງຕັດທາງຂາດ ເປ່ເພ ມັນກໍຕ້ອງໄດ້ໃຊ້ງົບປະມານມະຫາສານ. ອັນນີ້ເຮົາກໍເຫັນໃຈເພິ່ນຄືກັນເດ້ເຈົ້າທ່ານຜູ້ຊົມ ມັນເບິ່ງໄປໃນຫຼາຍແງ່ມຸມນະ. ເຮົາຈະມາເອົາເຮົາເອງກໍບໍ່ໄດ້ເນາະ. ສະນັ້ນເຮົານີ້ກໍມີສິ່ງທ້າທາຍຫຼາຍ ປະເທດລາວເຮົາ ມັນມີຫຼາຍ ເອົາຊີ້ຊະເນາະ ມັນມີຫຼາຍ. ສະນັ້ນກໍຝາກເນາະ ໃນ 10 ຊາດອາຊຽນຂອງພວກເຮົາ ຄັນວ່າເປັນໃນປະຊາຄົມອາຊຽນທີ່ຮ່ວມກັນກໍ່ຕັ້ງຂຶ້ນມາ ເພື່ອມິດຕະພາບ ເພື່ອຄວາມສາມັກຄີ ເພື່ອຄວາມປອງດອງເຕີບໃຫຍ່ຂະຫຍາຍຕົວໃນຊາດອາຊຽນ ເປັນປຶກແຜ່ນກັນນີ້ ເຮົາບໍ່ຄວນໄປດິສເຄຣດິດປະເທດໃດປະເທດໜຶ່ງ. ເຮົາບໍ່ຄວນຍົກຕົວເອງ ຫຼືວ່າຢາກຍົກກໍຍົກຕົວເອງຊະ ແຕ່ວ່າກໍບໍ່ຄວນອອກວາຈາໄປດ້ອຍຜູ້ອື່ນຈັ່ງຊີ້ເນາະ ບໍ່ເໝາະສົມຢ່າງຍິ່ງເນາະ. ສະນັ້ນ ຖ້າຫາກວ່າຊາດໃນອາຊຽນຂອງພວກເຮົາຈະເລີນເຕີບໂຕໄປນຳກັນ ມີການຮ່ວມໄມ້ຮ່ວມມືກັນ ຈັບມືກັນພັດທະນາ ເຖິງແມ່ນວ່າຈະພັດທະນາບໍ່ສູ້ປະເທດເຮົາກໍຢ່າ ແຕ່ວ່າເຂົາກໍພັດທະນາຄ່ອຍໆຂຶ້ນໄປ. ຖ້າຫາກແຕ່ລະປະເທດພັດທະນາແລ້ວ ຄວາມມັ່ງຄັ່ງມັນມີ ມັນກະມີການໝູນວຽນກັນຢູ່ໃນຫັ້ນ ເງິນກ່ຽວກັບເລື່ອງການສ້າງສາພັດທະນາ ກ່ຽວກັບເລື່ອງເສດຖະກິດ ມັນກໍຈະເອື້ອຍອິງກັນໄປມາ ໝູນວຽນກັນໄປມາຢູ່ໃນຫັ້ນ. ມັນກໍຈະເປັນການພັດທະນາແບບຮ່ວມອາຊຽນ. ຂໍຍົກຕົວຢ່າງ ດຽວນີ້ສົມມຸດວ່າປະເທດລາວເຮົາຍັງບໍ່ທັນຮັ່ງມີ ປະເທດ ສົມມຸດເອົາປະເທດໄທເອົາຈັ່ງຊີ້ຊະ ຮັ່ງມີດີໄດ້ ເອົາຈັ່ງຊີ້ເນາະ ປະເທດໄທຮັ່ງມີດີໄດ້ ມີການຄ້າເຕີບໃຫຍ່ຂະຫຍາຍຕົວຫຼາຍ ຂອບເຂດຊາຍແດນກໍຮັ່ງກໍມີຂຶ້ນ ຍົກຕົວຢ່າງເນາະ. ແລ້ວຖາມວ່າລາວໄດ້ຜົນປະໂຫຍດບໍ່? ບໍ່ໄດ້ໝາຍຄວາມວ່ານ້ຳຂອງຂັ້ນ ແຕ່ວ່າມີຂົວຂ້າມມາ ບໍ່ໄດ້ປິດກັ້ນ ບໍ່ໄດ້ໝາຍຄວາມວ່າມັນບໍ່ມາຫາບ້ານເຮົາໃດ໋ ການພັດທະນາ ມັນມີຕົວກະຕຸ້ນມາຄືກັນ. ມັນມານຳຜູ້ຄົນ ມັນມານຳການຮ່ວມມືກັນນີ້ລະ ທ່ານຜູ້ຊົມ. ສະນັ້ນ ມັນເວົ້າວ່າ ຖ້າຫາກວ່າປະເທດເຮົາຈົນໄປກວ່ານີ້ອີກ ຢ່າວ່າປະເທດອ້ອມຂ້າງເຮົາຊິບໍ່ໄດ້ຮັບຄວາມເດືອດຮ້ອນ, ມັນໄດ້ຮັບຄວາມເດືອດຮ້ອນໄປຕາມໆກັນຄືກັນ, ໂດຍສະເພາະແມ່ນຜູ້ທີ່ຢູ່ຊາຍແດນຕິດຈອດ ທີ່ມີການຄ້າຂາຍ, ມີການຮ່ວມມືລະຫວ່າງປະເທດນຳກັນ ໄດ້ຮັບຜົນກະທົບແນ່ນອນ. ຂໍຍົກຕົວຢ່າງໂຄວິດ-19 ທີ່ຜ່ານມານີ້ ປິດປະເທດນະ, ຖາມວ່າຜູ້ຄົນທີ່ຢູ່ລຽບຕາມຊາຍແດນໄດ້ຮັບຜົນກະທົບບໍ່? ຄຳຕອບທີ່ຢາກຮູ້ສາມາດສອບຖາມໄດ້ນຳຜູ້ຄົນທີ່ຢູ່ຕາມຊາຍແດນ, ແຕ່ແອດມິນກໍເວົ້າເຕັມປາກວ່າຮັບຜົນກະທົບເຕັມໆເລີຍເນາະ. ສະນັ້ນ ຈັບມືກັນສ້າງໃນສິ່ງທີ່ມັນດີ ດີກວ່າຈະມາດິສເຄຣດິດອີກຜູ້ໜຶ່ງເນາະ ຈັ່ງຊີ້ນະ. ໜຶ່ງໃນນັ້ນກະຄັນຊິຍົກເອົາລາວໄປປຽບທຽບ ກໍຂໍເອົາເປັນລັກສະນະແບບຮູບແບບ ໃຫ້ມັນແບບວ່າພໍເໝາະພໍສົມຮ່ວມກັນດີກວ່າບໍ່ເນາະ. ໝາຍຄວາມວ່າແບບນີ້ ທີ່ວ່າເພິ່ນປຽບທຽບວ່າສະໜາມບິນກຳປູເຈຍກັບສະໜາມບິນວັດໄຕຂອງລາວເຮົາ ບໍ່ໄດ້ໝາຍຄວາມວ່າບໍ່ດີໃດ໋, ບໍ່ແມ່ນ, ເຮົາບໍ່ໄດ້ເວົ້າຈັກຄຳວ່າບໍ່ດີ, ແຕ່ວ່າເລື່ອງການປາກການເວົ້າຫັ້ນນະ, ການທີ່ເຮັດບາງຢ່າງອອກມາ ມັນສົ່ງຜົນໃຫ້ເຮົາເບິ່ງກໍຮູ້ວ່າ ເຂົາພະຍາຍາມຈະຫຍິບຍົກທີ່ປະເດັນທີ່ເຮົາດ້ອຍກວ່ານີ້ ໄປປຽບທຽບກັບບ່ອນມັນແຂງກ່ອນຕະຫຼອດ. ສະນັ້ນຢາກໃຫ້ມີໃຈປະເທດລາວ, ສະຫຼຸບແລ້ວຢາກໃຫ້ມີໃຈເນາະ, ຢາກໃຫ້ມີໃຈ. ອັນນີ້ກໍເວົ້າມາກໍຫຼາຍເນາະ ເຈົ້າທ່ານຜູ້ຊົມ, ຂໍອະນຸຍາດທັກທາຍຈັກນິດຈັກໜ່ອຍ ເພາະວ່າວ່າຊິເວົ້າໜ້ອຍແຕ່ເດ້ເນາະ. ສະນັ້ນກໍຂໍອະນຸຍາດເບິ່ງ. ໂອ້ ມີຮອດພາສາກຳປູເຈຍເຂົ້າມາບັດນີ້. ຂໍອະນຸຍາດເດີ ບໍ່ເຂົ້າໃຈເດີ ເປັນອັງກິດກໍໄດ້ຢູ່ໜ້ອຍໜຶ່ງເນາະ. ເພິ່ນວ່າຕິດຕາມເຈົ້າຕະຫຼອດ. ສະບາຍດີເດີ ຜູ້ອອກຊື່ໂດໂດເນາະ. ສະບາຍດີເຈົ້າ ສະບາຍດີ ສະບາຍດີຈາກຫວຽດນາມຄືກັນເດີ. ເພິ່ນວ່າຫວຽດນາມ ເຮໂຊ ສະບາຍດີ ສະບາຍດີປະເທດຫວຽດນາມ. ແລ້ວກະສະບາຍດີ ເພິ່ນເວົ້າອີ່ຫຍັງບໍ່ແຫຼະ ປະເທດກຳປູເຈຍນີ້ກະບໍ່ຮູ້ຄືກັນເດີ ເພິ່ນທັກທາຍມາກະສະບາຍດີເດີ. ນ້ຳເຜິ້ງເນາະ VCL ຖ້າຈະປ່ອຍສຳປະທານກໍດີ ແຕ່ຖ້າຖືກດິນປະຊາຊົນຜູ້ທຸກຍາກ ກໍຄວນຊົດເຊີຍໃຫ້ເໝາະສົມ ເພື່ອໃຫ້ປະຊາຊົນຮັ່ງມີ ມີຢູ່ມີກິນ ຊີວິດການເປັນຢູ່ຕ້ອງດີກ່ອນເກົ່າ. ແຕ່ຖ້າເສດຖີຜູ້ມີເງິນຈັບຈອງດິນມ້ຽນ ເກນກຳໄລ ກໍຕ້ອງປະຕິບັດຕາມກົດໝາຍໃຫ້ເຂັ້ມງວດ. ແມ່ນລະເຈົ້າ ອັນນີ້ກະເຮົາກະເຫັນດີນຳເນາະ ກໍຄືເຮົາເຫັນຜ່ານມາໂຄງການກໍຖືກລົດໄຟບໍ່ ເຮົາກໍເຫັນວ່າມີການຊົດເຊີຍຢູ່ເດ້ລະ. ສ່ວນວ່າຊິຈັ່ງໃດ ອັນເຮົາບໍ່ຮູ້ເນາະ ວ່າຈະເໝາະສົມພຽງໃດ ເຮົາບໍ່ຮູ້ ເພາະວ່າເຮົາກໍບໍ່ໄດ້ແມ່ນເປັນຜູ້ຖືກເສຍຫາຍ ສະນັ້ນກໍບໍ່ຮູ້ຈັກວ່າຊັ້ນຊະ ວ່າເພິ່ນຊົດເຊີຍກັນຈັ່ງໃດເນາະ. ກັບຖະໜົນ 13 ໃຕ້ດຽວນີ້ ນັບຕັ້ງແຕ່ກິໂລແມັດ 21 ເມືອງໄຊທານີເຮົາໄປຫາ 78 ກິໂລແມັດ 78 ອອກທາງເມືອງປາກງື່ມນີ້ ກໍວ່າຊິສ້າງ ກໍຖືກບາງຄອບຄົວ ກໍມີໜ່ວຍງານໄກ່ເກ່ຍ ກໍມີໄດ້ຍິນວ່າຈະມີການຊົດເຊີຍກັນຢູ່ໃດ໋ ຕ່າງແຕ່ວ່າເລື່ອງຊົດເຊີຍເປັນຈັ່ງໃດ ອັນນີ້ແອດມິນບໍ່ຮູ້ຂໍ້ມູນເນາະ ວ່າເພິ່ນໃຫ້ແບບໃດ ຄຸ້ມບໍ່ ຫຼືຈັ່ງໃດເນາະ. ທ່ານນີ້ສົ່ງຮູບເນາະ ກ່ຽວກັບທຸງຊາດອອກມາ ເຈົ້າ ໂອເຄ. ໂອເຄ ເພິ່ນວ່າຄິດຈັ່ງໃດ ເວົ້າບໍ່ດັງອອກມາ. ໂອເຄ ທ່ານຜູ້ຊົມ ຄືໄດ້ໃດກ່ຽວກັບການທີ່ແອດມິນມາໄລຟ໌ສົດມື້ນີ້ເນາະ ບໍ່ແມ່ນວ່າເຮົາຈະມາສ້າງໃຫ້ມັນເປັນເລື່ອງທີ່ຟົດຟື້ນຫຍັງຕ່າງໆດອກ ແຕ່ເຮົາໄດ້ຍິນຜ່ານມາໃນການທີ່ເຫັນຂ່າວພາຍໃນປະເທດເຮົາເອງ ກໍອອກຂ່າວວ່າອາຊຽນເຮົາຕ້ອງເປັນປຶກແຜ່ນ ຕ້ອງຮ່ວມໄມ້ຮ່ວມມືກັນ ຈັບມືກັນ ເພື່ອໄປສູ່ສິ່ງທີ່ດີໃນອະນາຄົດ. ສະນັ້ນເຮົາກໍຄວນຈະເຈີແຕ່ສິ່ງແບບນີ້ເນາະ ເຈົ້າທ່ານຜູ້ຊົມ. ເຮົາບໍ່ຄວນຈະມາເຈີໃນສິ່ງທີ່ຈະເຮັດໃຫ້ອາຊຽນເຮົາຕ້ອງໄດ້ມາມີການມຸມມອງຄວາມຄິດອີກ ໃນການແບບວ່າດ້ອຍກັນຫັ້ນນະ ເຈົ້າທ່ານຜູ້ຊົມ. ອັນນີ້ກໍຝາກໄວ້ ແອດມິນເອງກໍຕ້ອງຂໍອະນຸຍາດເນາະ ໃນການໄລຟ໌ສົດໄວ້ພຽງເທົ່ານີ້ກ່ອນ ເຈົ້າທ່ານຜູ້ຊົມ. ຫາກສິ່ງໃດທີ່ຍັງຂາດຕົກບົກຜ່ອງ ການປາກການວ່າການຈາໂອ້ລົມບໍ່ຄ່ອຍມ່ວນຫູ ບໍ່ຖືກບໍ່ຕ້ອງອີ່ຫຍັງຕ່າງໆ ກໍມັນເປັນການໄລຟ໌ສົດ ສະນັ້ນອາດຈະບໍ່ໄດ້ຄິດກ່ອນເວົ້າ ຈະຄິດກ່ອນເວົ້າຫຍັງກໍຢ່າ ກໍແນວໃດທີ່ມັນບໍ່ຄັກບໍ່ແນ່ ທັກທ້ວງຕິ ຕິຕຳໜິ ຕິຕຽນໄດ້ເນາະເຈົ້າ ແບບສ້າງສັນເນາະ ເພື່ອນຳໄປສູ່ບົດຮຽນທີ່ເຮົາມາປັບປຸງ ຫາກສິ່ງໃດທີ່ພໍຮັບໄດ້ເນາະ. ຝາກທັກທາຍຜູ້ທີ່ເພິ່ນໄດ້ສົ່ງເຂົ້າມາ ນັດໃຫ້ໄປກິນກາເຟນຳນະ ຂໍອະນຸຍາດເດີ ກໍຄືເຫັນນຳກັນ ເຮົານອກຈາກວຽກນີ້ເຮົາແລ້ວ ເຮົາຍັງມີວຽກຕົວອື່ນ ຊ່ວງນີ້ບໍ່ຄ່ອຍສະດວກປານໃດ. ສະນັ້ນກໍຂໍຂອບໃຈໃນສິ່ງທີ່ຢາກໃຫ້ສ່ວນຮ່ວມນຳໃນການຢາກໂອ້ລົມຫຍັງຕ່າງໆເນາະ ກໍຂໍຂອບໃຈຫຼາຍ ແຕ່ຕ້ອງຂໍອະນຸຍາດວ່າໃນຊ່ວງນີ້ໄປຫາບໍ່ໄດ້ແທ້ໆເນາະເຈົ້າ. ສະນັ້ນ ທ່ານໃດທີ່ອັນວ່າຢາກມາເຊົ່າເຮືອນເຊົ່າຊານເຊົ່າຫຍັງຢູ່ນະຄອນຫຼວງວຽງຈັນ ດຽວນີ້ກໍມີຫຼາຍຊ່ອງທາງທີ່ໃຫ້ເຊົ່າເນາະ ອາດຈະເບິ່ງຕາມອິນເຕີເນັດບໍ່ ຫຼືວ່າສອບຖາມໂດຍຕົວທ່ານເອງກໍຫາກໄດ້ ຫຼືວ່າແອດມິນ ເພິ່ນຝາກໃຫ້ແອດມິນເປັນຜູ້ທີ່ຊອກໃຫ້ແດ່ວ່າຊັ້ນ ກໍບໍ່ຮູ້ວ່າຊິໄປຊອກຢູ່ໃສ ກໍຊິລອງເບິ່ງໃຫ້ຕື່ມຢູ່ວ່າຈະເໝາະສົມບໍ່. ແຕ່ສິ່ງແນ່ນອນ ຢູ່ນະຄອນຫຼວງວຽງຈັນເຮົາ ຄູ່ມື້ນີ້ແມ່ນຫຍັງມັນກໍເລີ່ມແພງຂຶ້ນຫັ້ນແຫຼະ ເຖິງແມ່ນວ່າເສດຖະກິດເຮົາອາດຈະດີຂຶ້ນຫຍັງຕ່າງໆເນາະ ແຕ່ວ່າສິນຄ້າບາງຊະນິດ ບາງໝວດບາງໝູ່ ມັນກໍຍັງຄົງແພງຢູ່ໃດ໋ເຈົ້າ ຍັງຄົງສູງຢູ່ບາງອັນ. ການນີ້ກໍຝາກໄວ້ເຖິງໜ່ວຍງານທີ່ກ່ຽວຂ້ອງທີ່ຮັບຜິດຊອບ ຖ້າຫາກທ່ານໄດ້ລົງໄປຕະຫຼາດ ກໍລອງຊ່ວຍໄປກວດເບິ່ງລາຄາສິນຄ້າ ວ່າມັນເໝາະສົມໃນປັດຈຸບັນນີ້ແລ້ວບໍ່ ຫຼືວ່າຈັ່ງໃດ ກໍຝາກໄວ້ຈັ່ງຊີ້ເນາະເຈົ້າທ່ານຜູ້ຊົມ. ຂອບໃຈທີ່ຕິດຕາມຮັບຊົມເນາະເຈົ້າ. ຂໍອະນຸຍາດໂຈະການໄລຟ໌ສົດໄວ້ເທົ່ານີ້. ສະບາຍດີເຈົ້າ.